ພະອາຈານ ຂໍໂອກາດຄະນະສົງ ກ່າວທຳມະຈັກເລັກນ້ອຍເນາະ. ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ. ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບ ພະອາຈານໃຫຍ່ມະຫາອະມອນໄຊ ຈາລຸວັນໂນ ຜູ້ເປັນປະທານສົງດ້ວຍຄວາມເຄົາລົບຢ່າງສູງ, ຕະຫຼອດເຖິງພະເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ. ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳສູ່ຄູ່ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນ ອັນຈະເປັນທີ່ເພິ່ງໃຫ້ກັບຕົນເອງທັງໃນໂລກນີ້ ແລະ ໂລກໜ້າໃນໂອກາດນີ້. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະລີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອີບອີ່ມ. ທານັນຈະປິຍະວັດຊັນຈະ ອັດຖະຈະລິຍາຈະຍາອິທາ ສະມານັດຕາຕາຈະທຳເມສຸ ຕັດຖາຕັດຖາຍະທາລະຫັງ ເອເຕໂກສັງຄະຫະໂລເກ ລະທັດສານິວະຍາຍະໂຕ ເອເຕຈະສັງຄະຫານະສຸ ນະມາຕາປຸດຕະກາລະນາ ລະເພທະມານັງປູຊັງວາ ປິຕາວາປຸດຕະກາລະນາ ຍັດສະມາຈະສັງຄະຫາ ເອເຕສະມາເວຄັນຕິປັນດິຕາ ຕັດສະມາມະຫັດຕັງປະປຸນຕິ ປະສັງສາຈະພະວັນຕິເຕ. ຄາຖານີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດ ໃນພະສຸດຕັນຕະປິດົກ ປາລົບເລື່ອງຂອງສັງຄະຫະວັດຖຸ ທຳເປັນເຄື່ອງສົງເຄາະໂລກ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດໃນສ່ວນເບື້ອງຕົ້ນ ກະຂໍອະນຸໂມທະນາບຸນນຳຄອບຄົວຂອງແມ່ອອກນົກ ແມ່ມອກ ແມ່ອອກໂນເນາະ ແມ່ອອກໂນ ແມ່ມອກ ແລະ ພ້ອມດ້ວຍນ້ອງນຸ່ງລູກຫຼານໝົດສູ່ຄູ່ສູ່ຄົນ ທີ່ມີໃຈສັດທາໃນບໍວອນພຸດທະສາສະໜາ ມີຄວາມປະສົງຕ້ອງການອຸດົມມົງຄົນ. ອຸດົມມົງຄົນຄືເຫດແຫ່ງຄວາມຈະເລີນຢ່າງສູງສຸດ ແລະ ໄດ້ອາໄສມື້ພິເສດນິມົນໃຫ້ຄູບາອາຈານເຂົ້າມາສູ່ຕະກຸນ. ໄດ້ຍິນໄດ້ຟັງມາວ່າເປັນວັນຄ້າຍວັນເກີດບໍ ແມ່ນເນາະ? ຄົບ ເອີ ວ່າ ຂໍອະໄພ ວັນຄົບຮອບ ເປັນຄົບຮອບແມ່ອອກໂນພ້ອມເນາະ ແມ່ອອກໂນພ້ອມ ແລ້ວກະວັນຄົບຮອບມື້ເສຍຊີວິດຂອງໂຍມພໍ່ນຳ. ກະເປັນອັນວ່າມື້ນີ້ພວກເຮົາອາໄສມື້ທີ່ເຮົາພໍລະລຶກໄດ້ເຖິງບຸບພະກາລີຊົນ. ວັນເກີດນີ້ຄວນນຶກເຖິງໃຜກ່ອນໝູ່ເລີຍ? ຄວນນຶກເຖິງແມ່ເຖິງພໍ່ ແມ່ນບໍ່? ອັນມື້ນີ້ເຮົາກໍເລີຍມານຶກເຖິງທັງແມ່ ນຶກເຖິງທັງພໍ່. ແມ່ຍັງຢູ່ ພໍ່ລະໄປແລ້ວ. ອາດຕະມາເລີຍມັກຕັ້ງຊື່ຂອງວັນເກີດວ່າວັນແມ່. ວັນເກີດຄວນຈະເປັນວັນແມ່ ເພາະຄົນທີ່ທຸກທໍລະມານທີ່ສຸດໃນມື້ທີ່ເຮົາເກີດກໍຄືແມ່ຂອງເຮົາເອງນັ້ນແຫຼະ. ເຈັບປວດທຸກທໍລະມານ. ພວກອາດຕະມາເປັນຜູ້ຊາຍກໍຄົງບັນລະຍາຍບໍ່ຖືກນະ. ພວກຜູ້ຍິງເອງເນາະ ທີ່ເພິ່ນເຄີຍມີລູກມີເຕົ້າກໍຮູ້ດີນັ້ນແຫຼະວ່າ ມັນເຈັບປວດທຸກທໍລະມານສ່ຳໃດ. ສະນັ້ນມື້ນີ້ຈຶ່ງເປັນມື້ທີ່ພວກເຮົາຕ້ອງຄວນລະລຶກເຖິງເພິ່ນ. ຫຼາຍໆຄົນເຂົາຈະໄປ Happy ເບີດເດ ແມ່ນບໍ່? ແຕ່ພວກເຮົາບໍ່ເຮັດແບບນັ້ນ ເພາະເຮົາຮູ້ວ່າສິ່ງເຫຼົ່ານັ້ນມັນມີປະໂຫຍດໜ້ອຍນະ, ສິ່ງເຫຼົ່ານັ້ນມັນມີປະໂຫຍດໜ້ອຍ. ມື້ນີ້ຄວນໄດ້ປະໂຫຍດຢ່າງໃຫຍ່ ກໍຄືເຮັດຈັ່ງໃດເຮົາເອງຈະໄດ້ກຸສົນ, ບຸບພະກາລີຊົນ ແມ່ພໍ່ຂອງເຮົາຈະໄດ້ຈະເລີນກຸສົນນຳນະ. ມື້ນີ້ແມ່ອອກໂນຖືວ່າເຮັດຖືກຕ້ອງເນາະ, ນິມົນຄູບາອາຈານເຂົ້າມາ ໄດ້ພາແມ່ ພານ້ອງນຸ່ງລູກຫຼານ ລຸກຂຶ້ນໄປຕ້ອນຮັບ ກາບໄຫວ້ ໃຫ້ອາສະນະ ໄດ້ເຂົ້າໄປນັ່ງໃກ້ ຟັງທຳ ຖວາຍທານເປັນຕົ້ນ. ຖືວ່າພວກເຮົາເຮັດສິ່ງທີ່ສົມຄວນເຮັດນະ, ເຮັດສິ່ງທີ່ສົມຄວນເຮັດ. ຖືວ່າພວກເຮົາໄດ້ເດີນຕາມທາງຂອງນັກປາດບັນດິດທັງຫຼາຍ. ອາດຕະມາວ່າຄັນຜູ້ໃດກໍສະຫຼອງວັນເກີດແບບນີ້ໜ້າຈະດີເນາະ, ນິມົນຄູບາອາຈານມາເຮືອນ ໄດ້ສະມາທານສິນ ໄດ້ຖວາຍທານ ຟັງພະປະລິດ ໄດ້ຟັງທຳ ສົນທະນາທຳ ເປັນສິ່ງທີ່ສົມຄວນເຮັດທີ່ສຸດເລີຍເນາະ, ໂດຍສະເພາະພາຜູ້ເປັນພໍ່ເປັນແມ່ມາເຮັດນຳນະ. ໃຫ້ເງິນ 100 ລ້ານກໍຍັງບໍ່ທໍ່ໃຫ້ບຸນກັບເພິ່ນ, ໃຫ້ບຸນເກີດຂຶ້ນໃນໃຈກັບເພິ່ນເນາະ. ເພາະບຸນນີ້ນະ ມັນມີຄ່າຍິ່ງກວ່າເງິນ 100 ລ້ານ ພັນລ້ານອັນນັ້ນ ແມ່ນບໍ່? ສະນັ້ນພວກເຮົາເຮັດຈັ່ງໃດເນາະ ຈະຖືວ່າໄດ້ຕອບແທນພໍ່ແມ່ໄດ້ຢ່າງດີທີ່ສຸດ? ພະສຳມາສຳພຸດທະເຈົ້າເຄີຍເວົ້າໄວ້ເດ້ເນາະ. ພະອົງບອກວ່າ ພິກຂຸທັງຫຼາຍເອີຍ, ບຸກຄົນສອງປະເພດນີ້ນະ ເປັນບຸກຄົນຜູ້ທີ່ລູກນີ້ນະ ເຮັດຕອບແທນໄດ້ໂດຍຍາກ. ສອງຄົນນັ້ນຄືໃຜລະ? ຄືມານດາບິດານັ້ນແຫຼະ. ຂໍ້ນັ້ນເພາະເຫດໃດ? ເພາະບິດາມານດານີ້ເປັນຜູ້ສະແດງໂລກນີ້ໃຫ້ແກ່ລູກ. ກ່ອນລູກຈະໄດ້ມາເຫັນສິ່ງທີ່ຕົວເອງມັກ, ສິ່ງທີ່ຕົວເອງຮັກ, ສິ່ງທີ່ໜ້າພໍໃຈທັງຫຼາຍນີ້ນະ ຍ້ອນແມ່ ຍ້ອນພໍ່. ບໍ່ຊັ້ນແມ່ອອກໂນຈະບໍ່ມີຕານີ້ ແມ່ນບໍ່? ບໍ່ໄດ້ເຫັນດອກສິ່ງທີ່ໜ້າຮັກໜ້າພໍໃຈທັງຫຼາຍ. ແລະ ພໍ່ແມ່ຊື່ວ່າສະແດງໂລກນີ້ອີກຢ່າງໜຶ່ງຄືສຽງ, ສະແດງສຽງແກ່ລູກ ເພາະວ່າເຮັດຫູໃຫ້ເກີດຂຶ້ນ ແລະ ລູກຈຶ່ງໄດ້ຟັງສຽງມ່ວນໆ ສຽງທີ່ໜ້າພໍໃຈຕ່າງໆ. ພໍ່ແມ່ຊື່ວ່າໃຫ້ດັງ ເພື່ອສະແດງກິ່ນໃຫ້ພວກເຮົາໄດ້ດົມ. ເຮົາໄດ້ດົມກິ່ນຫອມໆ ກິ່ນທີ່ໜ້າພໍໃຈທັງຫຼາຍ ກໍເພາະພໍ່ແມ່ນີ້ແຫຼະ. ເຮົາໄດ້ຊິມລົດຊາດແຊບໆ, ໄດ້ສຳຜັດທາງກາຍທີ່ດີໆ, ໄດ້ກອດຄົນທີ່ເຮົາຮັກ, ໄດ້ຈັບຕ້ອງສິ່ງທີ່ເຮົາແພງຕ່າງໆນີ້ນະ ຍ້ອນພໍ່ແມ່ທັງໝົດເລີຍ. ເພິ່ນເລີຍບອກວ່າ ເພາະພໍ່ແມ່ນີ້ນະເປັນຜູ້ສະແດງໂລກນີ້ແກ່ລູກ, ລູກຈຶ່ງບໍ່ຊື່ວ່າຈະຕອບແທນໄດ້ໂດຍງ່າຍ ເຊິ່ງພໍ່ກັບແມ່ນີ້. ມີຄາຖາຄາຖາໜຶ່ງເພິ່ນເວົ້າໄວ້ ໂອ້ຍ ໜ້າຟັງ. ເພິ່ນບອກວ່າ ຖ້າຫາກຈະເອົາຄຸນຂອງພໍ່ແມ່ນີ້ນະ ມາທຽບກັບສິ່ງທີ່ມີໃນໂລກນີ້, ຫາກເອົາແຜ່ນດິນນີ້ມາທຽບກັບບຸນຄຸນຂອງພໍ່ແມ່, ແຜ່ນດິນນີ້ກໍເໝືອນໝາກສົມມໍໜ່ວຍໜຶ່ງ. ຮູ້ຈັກໝາກສົມມໍບໍ່? ຄັນທຽບກັບຄຸນພໍ່ແມ່ນີ້ນະ, ເອົາແຜ່ນດິນມາທຽບກັບຄຸນພໍ່ແມ່, ຄຸນຂອງພໍ່ແມ່ສ່ຳກັບເມັດໝາກສົມມໍນີ້ແຫຼະ. ເທົ່າໂປ້ມື 22 ນິ້ວນີ້ເນາະ, ແມ່ນບໍ່ແມ່ອອກມີມີ? ຄຸນຂອງພໍ່ແມ່ນັບບໍ່ໄດ້ເລີຍ, ປະມານບໍ່ໄດ້. ແຜ່ນດິນນີ້ຍັງສ່ຳກັບໝາກສົມມໍນີ້, ເອົາມາທຽບກັບຄຸນຂອງພໍ່ແມ່. ຂະໜາດແຜ່ນດິນນີ້ນີ້ໜາ 240,000 ໂຍດ, ໂຍດໜຶ່ງ 16 ກິໂລ. ແຜ່ນດິນໜາ 240,000 ໂຍດ, ເອົາມາທຽບກັບຄຸນຂອງພໍ່ຂອງແມ່ເໝືອນກັບໝາກສົມມໍໜ່ວຍໜຶ່ງ. ຫາກຈະເອົາຄຸນຂອງພໍ່ແມ່ນີ້ນະໄປທຽບກັບນ້ຳບາດນີ້, ມະຫາສະໝຸດທັງສີ່ນີ້ນະ ປຽບສະເໝືອນກັບນ້ຳໃນບາດນີ້ແຫຼະ. ເອົາບາດໄປຕັກນ້ຳມາໃສ່ໜ້ອຍໜຶ່ງ ແລ້ວມາທຽບກັບຄຸນຂອງພໍ່ແມ່ນະ ສ່ຳຫັ້ນແຫຼະ ເພິ່ນວ່າ. ຄັນທຽບກັບຄຸນຂອງພໍ່ແມ່ ມະຫາສະໝຸດເດ້ ມະຫາສະໝຸດຍັງສ່ຳກັບນ້ຳໃນບາດນີ້ ສະແດງວ່າຄຸນຂອງພໍ່ແມ່ຍິ່ງໃຫຍ່ບໍ່? ຍິ່ງໃຫຍ່ເຫຼືອເກີນ. ລູກຈຶ່ງຕອບແທນໄດ້ໂດຍຍາກ. ພະຜູ້ມີພະພາກເຈົ້າບອກແບບນີ້ວ່າ ເຖິງແມ່ນວ່າບຸກຄົນຄົນໜຶ່ງມີຊີວິດຢູ່ 100 ປີ ມີອາຍຸຢູ່ 100 ປີ ເອົາແມ່ຂຶ້ນບ່າຊ້າຍ ເອົາພໍ່ຂຶ້ນບ່າຂວານີ້ ໃຫ້ເພິ່ນກິນຢູ່ນີ້ ນອນຢູ່ນີ້ ທ່ຽວຢູ່ນີ້ ຖ່າຍອຸດຈາລະປັດສະວະຢູ່ນີ້ ໃຫ້ຢູ່ໃຫ້ກິນ ໃຫ້ໃຊ້ຊີວິດຢູ່ເທິງບ່າເຮົານີ້ນະ ຕະຫຼອດ 100 ປີ ຄົນຜູ້ນີ້ຍັງບໍ່ຊື່ວ່າໄດ້ຕອບແທນພໍ່ແມ່ແລ້ວຢ່າງແທ້ຈິງເລີຍ. ຍັງບໍ່ຊື່ວ່າແນວນັ້ນ ເພິ່ນວ່າ ແມ່ອອກໂນ. ສ່ຳຫັ້ນຍັງບໍ່ຊື່ວ່າຕອບແທນພໍ່ແມ່ແລ້ວເດ້. ອີກຢ່າງໜຶ່ງ ເຖິງຈະສະຖາປະນາພໍ່ແມ່ໃຫ້ເປັນໃຫຍ່ໃນແຜ່ນດິນ ມີລັດຕະນະເຈັດປະການ ຄົບຖ້ວນສົມບູນ ເປັນໃຫຍ່ກວ່າຄົນທັງຫຼາຍໃນໂລກນີ້ ເປັນພະເຈົ້າຈັກກະພັດຄອບຄອງໂລກເລີຍ ແຕ່ຍັງບໍ່ໄດ້ຊື່ວ່າຕອບແທນພໍ່ແມ່ແລ້ວຢ່າງແທ້ຈິງເລີຍ ເພິ່ນວ່າ. ຍ້ອນຫຍັງແມ່ອອກມີມີ ສ່ຳນີ້ຈຶ່ງບໍ່ຊື່ວ່າຕອບແທນພໍ່ແມ່? ທັງໆທີ່ເຮັດປານນີ້ນີ້ ມັນໜ້າຈະມີຄຸນຫຼາຍແລ້ວນະ ແມ່ນບໍ່? ອາດຕະມາມັກໄດ້ຍິນລູກມາຈົ່ມແມ່ໃຫ້ຟັງ ແມ່ຂ້ານ້ອຍເປັນແບບນີ້ ພໍ່ຂ້ານ້ອຍເປັນແບບນັ້ນ ເພິ່ນວ່າ ຂ້ານ້ອຍລ້ຽງເອົາແທ້ເອົາວ່າ ຫຍິບຍື່ນເອົາແທ້ເອົາວ່າ ບໍ່ເຫັນຄຸນງາມຄວາມດີຂ້ານ້ອຍ ຍັງຮ້າຍຍັງວ່າ ຍັງເຮັດແບບນີ້ແບບນັ້ນ. ເພິ່ນຄິດວ່າເພິ່ນນີ້ເຮັດກັບພໍ່ແມ່ຢ່າງປະເສີດແລ້ວ ແຕ່ທີ່ຈິງມັນທຽບບໍ່ໄດ້ແມ້ແຕ່ໜ້ອຍເລີຍ ເຖິງເຈົ້າຈະລ້ຽງເຂົາຕະຫຼອດຊີວິດນະ ມັນທຽບບໍ່ໄດ້ເລີຍ ແມ່ນບໍ່? ນີ້ພະພຸດທະເຈົ້າເວົ້າໄວ້ເລີຍນີ້ ເຈົ້າລ້ຽງເຂົາຢູ່ເທິງບ່ານີ້ ໃຫ້ຂີ້ໃຫ້ຍ່ຽວ ໃຫ້ກິນໃຫ້ຢູ່ເທິງບ່າຕະຫຼອດຊີວິດ ເຈົ້າຍັງບໍ່ຊື່ວ່າໄດ້ຕອບແທນເຂົາຢ່າງແທ້ຈິງເລີຍ ເພິ່ນວ່າ. ອັນນີ້ໃຫ້ເງິນເດືອນ ເດືອນລະລ້ານ 2 ລ້ານກີບ ຊື້ເຂົ້າໄປລ້ຽງ ບອກວ່າຕອບແທນພໍ່ແມ່ເຮັງແລ້ວ ຢາກຮ້າຍກໍຊິຮ້າຍເດ້ພໍ່ແມ່ເນຍ ຢາກວ່າກໍຊິວ່າ ຢາກຕຳໜິກໍຊິຕຳໜິ. ອັນນີ້ເອີ້ນວ່າຄົນບໍ່ສະຫຼາດ ເອີ້ນວ່າຄົນບໍ່ສະຫຼາດ. ສະຫຼາດແລ້ວແຕ່ຍັງບໍ່ພໍ ຄິດວ່າຕົວເອງນີ້ປະເສີດກ່ອນພໍ່ແມ່ແລ້ວ ຄວາມຈິງແລ້ວຍັງບໍ່ເຂົ້າໃກ້ເລີຍ ຍັງບໍ່ເຂົ້າໃກ້ເລີຍ. ພະພຸດທະເຈົ້າຕັດຕໍ່ວ່າ ແຕ່ລູກຄົນໃດກໍຕາມ ເຮັດພໍ່ແມ່ທີ່ຍັງບໍ່ມີສັດທາໃຫ້ເຂົາມີສັດທາ, ເຮັດພໍ່ແມ່ທີ່ຍັງບໍ່ມີສີນໃຫ້ເຂົາມີສີນ, ເຮັດພໍ່ແມ່ທີ່ຍັງບໍ່ມີຈາຄະ ບໍ່ຍິນດີໃນການແບ່ງປັນ ໃຫ້ເຂົາໄດ້ສະຫຼະແບ່ງປັນ, ເຮັດພໍ່ແມ່ທີ່ຍັງບໍ່ມີປັນຍາ ບໍ່ເຂົ້າໃຈບາບບຸນຄຸນໂທດ ໃຫ້ເຂົາເຂົ້າໃຈໃນບາບບຸນຄຸນໂທດນັ້ນ, ນີ້ແຫຼະຈຶ່ງຊື່ວ່າໄດ້ຕອບແທນພໍ່ແມ່ແລ້ວຢ່າງແທ້ຈິງ. ເພາະເຫດໃດ? ແບບນີ້ຈະພາເຂົາໄປສູ່ສຸຄະຕິ, ຢ່າງຕ່ຳສຸດຈະພາເຂົາໄປສູ່ສຸຄະຕິ. ເຮົາລ້ຽງພໍ່ລ້ຽງແມ່ເອົາແທ້ເອົາວ່ານີ້ນະ, ເອົາໄວ້ເທິງບ່າຕະຫຼອດຊີວິດນີ້ນະ, ໄປນະລົກໄດ້ພໍ່ແມ່ເຮົານີ້. ຄັນບໍ່ມີສັດທາໄປນະລົກໄດ້ ແມ່ນບໍ່? ບໍ່ມີສີນໄປນະລົກໄດ້, ຂີ້ຖີ່ເຖິງເກີດມາໃນສັງສາລະວັດນີ້ກໍທຸກຍາກປາກໝອງ. ຄັນບໍ່ມີປັນຍາ ດຳເນີນໄປຕາມທຳນອງຄອງທຳຂອງບັນດິດບໍ່ຖືກຕ້ອງ, ມີແຕ່ຈາກອະບາຍສູ່ອະບາຍ, ຈາກອະບາຍສູ່ອະບາຍ. ເຖິງເຈົ້າລ້ຽງພໍ່ແມ່ດີປານໃດ, ເຈົ້າກໍຊື່ວ່າຍັງບໍ່ໄດ້ຕອບແທນເຂົາຢ່າງແທ້ຈິງ. ຊື່ວ່າເປັນຄົນກະຕັນຍູຫຼືຍັງ? ຊື່ວ່າກະຕັນຍູແລ້ວ, ແຕ່ຍັງບໍ່ແມ່ນຍອດຂອງຄົນກະຕັນຍູເນາະ. ຄັນຊັ້ນຜູ້ໃດກະຕັນຍູຕໍ່ພໍ່ຕໍ່ແມ່ນີ້ ໃຫ້ພາພໍ່ແມ່ປະກອບທຳສີ່ປະການນີ້ໃຫ້ໄດ້, ເຮັດໃຫ້ເຂົາມີສັດທາໃນພະພຸດທະສາສະໜາ, ເຮັດໃຫ້ເຂົາມີສີນ, ເຮັດໃຫ້ເຂົາມີຈາຄະ ຍິນດີໃນການໃຫ້ທານ ໃນການແບ່ງປັນ, ເຮັດໃຫ້ເຂົາເຂົ້າໃຈໃນສິນໃນທຳ, ເຂົ້າໃຈໃນບາບບຸນຄຸນໂທດ. ຄັນເຂົາມີສີ່ຢ່າງນີ້ແລ້ວ, ເຖິງເຈົ້າບໍ່ໄດ້ໄປລ້ຽງກາຍເຂົາເຈົ້າເລີຍ, ແຕ່ເຂົາສາມາດເຂົ້າເຖິງສຸຄະຕິໂລກສະຫວັນໄດ້. ເຂົາສາມາດດຳເນີນຕົວເອງໄປຕາມທຳນອງຂອງທຳຂອງບັນດິດແລ້ວ ບັນລຸມັກຜົນນິບພານໄດ້ໃນອະນາຄົດພ້ອມເນາະ. ສະນັ້ນມື້ນີ້ແມ່ອອກໂນ ຂົນຂວາຍເນາະ, ຂົນຂວາຍຕອບແທນບຸນຄຸນພໍ່ແມ່ ດ້ວຍການເຮັດໃຫ້ເພິ່ນນີ້ໄດ້ມີໂອກາດສະດັບຮັບຟັງທຳ. ຍັງບໍ່ມີສັດທາຈະມີສັດທາຂຶ້ນ, ມີສັດທາຢູ່ແລ້ວຈະໄພບູນຍິ່ງຂຶ້ນ, ແມ່ນບໍ່? ສີນຍັງບໍ່ບໍລິບູນ, ສີນຂອງເຂົາຈະບໍລິບູນຍິ່ງໆຂຶ້ນ. ຈາຄະເຈດຕະນາຂອງເຂົາຍັງບໍ່ມີ, ໄດ້ຍິນໄດ້ຟັງທຳແລ້ວ ຈະມີຈາຄະເພີ່ມຂຶ້ນ. ສະຕິປັນຍາຍັງບໍ່ບໍລິບູນ, ໄດ້ຍິນໄດ້ຟັງທຳແລ້ວ ສະຕິປັນຍາຂອງເຂົາຈະບໍລິບູນຍິ່ງຂຶ້ນ. ນີ້ຊື່ວ່າເຮົາກຳລັງສະຫຼອງວັນເກີດຖືກຕ້ອງທີ່ສຸດເລີຍ. ຕອນນີ້ເອີ້ນວ່າສະຫຼອງວັນເກີດຢ່າງຖືກຕ້ອງ. ອ້າວ ເພິ່ນຕາຍໄປແລ້ວເດ້, ຄືໂຍມພໍ່ເພິ່ນເສຍຊີວິດໄປແລ້ວແມ່ນບໍ່? ເຮົາຕອບແທນຢ່າງອື່ນບໍ່ໄດ້ເລີຍ. ແຕ່ວ່າພໍ່ແມ່ນີ້ນະ ເພິ່ນບອກຈັ່ງຊີ້ ພິກຂຸທັງຫຼາຍ, ມານດາບິດານີ້ນະ ປາດຖະໜາບຸດເພາະເຫດຫ້າປະການນີ້ໃດ໋. ຢາກມີລູກມີເຕົ້າຍ້ອນຫ້າປະການນີ້. ຫ້າປະການມີຫຍັງແດ່? ໜຶ່ງ ເຮົາລ້ຽງເຂົາແລ້ວ ເຂົາຈະລ້ຽງເຮົາຕອບແທນ ເມື່ອເວລາເຮົາເຖົ້າເຮົາແກ່ ເຮົາໝົດເຫື່ອໝົດແຮງມາ. ສອງ ເຂົາຈະຮັບເຮັດກິດຈະການງານແທນເຮົາ. ວຽກງານການສ້າງທີ່ເຮົາເຮັດມາທັງໝົດນີ້ ເຂົາຈະຮັບໄປເຮັດ, ເຮົາຈະເບົາໃຈ. ສາມ ເຂົາຈະເປັນຜູ້ຮັບມໍລະດົກນະ, ເປັນຜູ້ຮັບມໍລະດົກຂອງເຮົານະ. ເຂົານີ້ແຫຼະຈະເປັນຜູ້ຮັບມໍລະດົກຂອງເຮົານີ້ນະ, ບໍ່ແມ່ນຜູ້ອື່ນ. ເຮົາເຮັດທຸກຢ່າງນີ້ເພື່ອຜູ້ໃດ? ເພື່ອລູກເພື່ອເຕົ້າແມ່ນບໍ່? ຢາກໃຫ້ລູກໃຫ້ເຕົ້ານັ້ນແຫຼະ ໄດ້ຮັບມໍລະດົກເນາະ ເຂົາຈະເປັນຜູ້ປະພຶດສົມຄວນ ເປັນຜູ້ປະພຶດສົມຄວນແກ່ການຮັບມໍລະດົກນັ້ນ ແລະ ຕາຍໄປແລ້ວນີ້ນະ ເຂົາຈະເຮັດບຸນອຸທິດໃຫ້. ໄອ້ຂໍ້ຕົ້ນໆນີ້ນະ ເຮົາຈະໄດ້ຈາກລູກໃນຄາວທີ່ເຮົາມີຊີວິດຢູ່ ແຕ່ວ່າເວລາຕາຍໄປແລ້ວນີ້ ເຮົາຈະໄດ້ຈາກລູກເຕົ້າກໍຄື ເຂົາເຮັດບຸນອຸທິດໃຫ້. ຊີວິດຄົນເຮົາມັນບໍ່ແນ່ນອນເດ້ ແມ່ອອກພໍ່ອອກເອີຍ ເຮັດບຸນມາກໍຕາມ ບໍ່ໄດ້ເຮັດບຸນກໍຕາມ ຄະຕິຂອງຄົນເຮົານີ້ມັນບໍ່ແນ່ນອນ. ຜູ້ບໍ່ທັນບັນລຸໂສດາບັນນີ້ ຄະຕິບໍ່ທ່ຽງແທ້ ເພິ່ນວ່າ ປຽບສະເໝືອນກັບການໂຍນກິ່ງໄມ້ຂຶ້ນເທິງຟ້າ. ເວລາເຮົາເອົາກິ່ງໄມ້ໂຍນຂຶ້ນໄປ ບາງເທື່ອມັນເອົາປາຍລົງ ເຫັນບໍ່? ບາງເທື່ອມັນເອົາທັງກົກລົງ ບາງເທື່ອກໍຂວາງລົງມາເລີຍ. ຄົນເຮົາທີ່ຍັງບໍ່ທັນບັນລຸອະລິຍະຄຸນນີ້ນະ ບໍ່ແນ່ນອນ. ແມ່ອອກມີມານັ່ງຟັງທຳຢູ່ນີ້ນະ ກັບບ້ານຕົກນະລົກກໍຍັງມີເດ້ ບາງເທື່ອເອົາຕາຍ ຕາຍຕົກນະລົກກໍຍັງມີ. ເຫັນບໍ່ໃນພະໄຕປິດົກ ນາງ ຂໍອະໄພ ນີ້ ເມຍຂອງພະ ເປັນມະເຫສີຂອງພະເຈົ້າພະເສນທີ່ໂກສົນ. ເຮົາຊິວ່າຊື່ລາວ ລະລືມຊື່ລາວ ເວລາສະດຸດກໍສະດຸດແລ້ວເດ້ ຊື່ລາວນີ້ເນາະ ນາງມັນລິກາ ຂໍຂອບໃຈພະອາຈານ. ໄປສັນກາເຟມາມື້ເຊົ້ານີ້ ມັນສະດຸດໜ້ອຍໜຶ່ງ. ນາງມັນລິການີ້ນະ ເຮັດບຸນດີໆ ເຂົ້າວັດນີ້ບໍ່ໃຫ້ຜູ້ໃດທຽບກັນແລະກັນໃນເມືອງອັນນັ້ນ ເຂົ້າວັດອຸປະຖາກພະພຸດທະເຈົ້າຕະຫຼອດ ແມ່ອອກເອີຍ. ແຕ່ວ່າຍັງເປັນປຸຖຸຊົນ ບໍ່ທັນບັນລຸທຳ ຮຽນທຳຕະຫຼອດ ຟັງທຳຕະຫຼອດ ແລະ ທານຄັ້ງໜຶ່ງຄັ້ງດຽວໃນໂລກທີ່ຈະມີຄົນເຮັດໄດ້ ນາງອັນນີ້ເປັນຄົນເຮັດ ເອີ້ນວ່າອະສະທິສະທານ ທານທີ່ບໍ່ມີຜູ້ໃດໃນໂລກນີ້ເຮັດທໍ່ ໃນໂລກນີ້ຕ້ອງມີຄົນດຽວເຮັດໄດ້ ນາງອັນນີ້ເປັນຄົນເຮັດທານຄັ້ງນັ້ນ. ແຕ່ວ່າມື້ຈະຕາຍມາ ແມ່ອອກໂນ ໃຈເສົ້າໝອງ ເມື່ອໃຈເສົ້າໝອງຕາຍແລ້ວໄປໃສ? ໄປນະລົກ. ເບິ່ງແມ ເຮັດດີແທ້ດີວ່າໄປນະລົກ ມັນບໍ່ແນ່ນອນແມ່ນບໍ່ລະ? ບາງຄົນ ໂອ້ຍ ເປັນໂຈນ ປຸ້ນເຂົ້າມາຕະຫຼອດ ມື້ສຸດທ້າຍໄດ້ສະມາທານສິນ ຕາຍໄປສະຫວັນ ມັນບໍ່ແນ່ນອນເດ້. ເພາະສະນັ້ນນີ້ນະ ພໍ່ແມ່ເຮົາຄືກັນເດ້ ຄະຕິຂອງເຂົາບໍ່ແນ່ນອນເນາະ. ບາງເທື່ອເຮັດດີຢູ່ ພໍ່ແມ່ກໍໄດ້ ຕອນໃກ້ຊິເສຍ ໃກ້ຊິສິ້ນໃຈ ໃຈເສຍຫາຍ ໄປເກີດໃນນະລົກກໍມີ ໄປເກີດໃນກຳເນີດເດຍລະສານກໍມີ ເປດວິໄສກໍມີ ອະສຸລະກາຍກໍມີ ແມ່ນບໍ່? ອ້າວ ຄັນວ່າໃຈດີກໍໄປສູ່ສຸຄະຕິໂລກສະຫວັນໄປ. ເຂົາກໍຫວັງຈາກເຮົາກໍຄືນີ້ແຫຼະ ເຮັດບຸນອຸທິດໃຫ້. ຄັນຊັ້ນມື້ນີ້ເຮົາກໍເລີຍມາຕອບແທນເພິ່ນ ເຖິງເພິ່ນຈະລ່ວງລັບດັບຂັນໄປແລ້ວກໍຕາມ. ຢ່າງອື່ນໃຫ້ເພິ່ນບໍ່ໄດ້ເດ້ ເອົາເງິນເປັນແສນລ້ານມາຈູດໃຫ້ເພິ່ນ ເພິ່ນກໍບໍ່ໄດ້ຮັບດອກ ບໍ່ມີປະໂຫຍດ. ນອກຈາກການນຳວັດຖຸເຂົ້າຂອງມາມອບຖວາຍແກ່ທ່ານຜູ້ມີສິນທັງຫຼາຍແລ້ວ ອຸທິດກຸສົນເຈາະຈົງໄປວ່າ ຂໍພໍ່ແມ່ ຫຼື ຍາຕິກາວົງສາຂອງເຮົາ ຈົ່ງມີສ່ວນໃນບຸນນີ້ເຖີດ. ເຂົາຮັບຮູ້ໄດ້ ອະນຸໂມທະນາ ບຸນກໍເກີດຂຶ້ນກັບເຂົາ. ຫາກເຂົາຕົກທຸກຢູ່ ສິ່ງອຳນວຍຄວາມສະດວກກໍຈະເກີດຂຶ້ນກັບເຂົາ ຫຼື ພົ້ນຈາກອະບາຍນັ້ນໄປສູ່ສຸຄະຕິໂລກສະຫວັນໄດ້. ສະນັ້ນ ມື້ນີ້ຈຶ່ງເປັນການສະຫຼອງວັນເກີດທີ່ຖືກຕ້ອງ. ໃນຂະນະດຽວກັນ ບຸນເຮົາກໍໄດ້ ແມ່ນບໍ່? ສ້າງທີ່ເພິ່ງໃຫ້ກັບຕົນເອງ ໄດ້ມາສ້າງທີ່ເພິ່ງໃຫ້ກັບຕົນເອງ. ບໍ່ແມ່ນສ້າງທີ່ເພິ່ງໃຫ້ກັບຕົນເອງເທົ່ານັ້ນ ຊື່ວ່າກຳລັງສົງເຄາະຄົນອື່ນນຳຕອນນີ້. ຄັນແມ່ອອກໂນນີ້ຊິບໍ່ເອີ້ນຜູ້ໃດມາເລີຍກໍໄດ້ເດ້ນີ້ ແມ່ໝອນກໍອາດຈະບໍ່ໄດ້ມາໄດ້ບຸນນຳ ແມ່ນບໍ່? ແຕ່ວ່າມື້ນີ້ແມ່ອອກໂນຊັກຊວນ ກວນຕ້ານ ມາເດີ ມາເອົາບຸນນຳຂ້ອຍ. ມື້ນີ້ຂ້ອຍນິມົນຄະນະສົງໝູ່ໃຫຍ່ເດ້ 46 ອົງພຸ້ນເດ້ ມາເຮືອນຊານນີ້ນະ. ບໍ່ແມ່ນຄົນຜູ້ໃດຜູ້ໜຶ່ງຈະເຮັດໄດ້ງ່າຍເດ້ຍາດໂຍມເອີຍ. ອັນນິມົນຄູບາອາຈານຫຼາຍໆອົງມາຮອດເຮືອນຮອດຊານນີ້ ແມ່ນບໍ່? ບາງເທື່ອມີເງິນມີທອງເດ້ ມີກຳລັງຊັບ ແຕ່ອັນອື່ນບໍ່ພ້ອມ ສັດທາມັນບໍ່ພ້ອມກໍມີເນາະ. ບາງເທື່ອມັນບໍ່ພ້ອມທັງສອງຢ່າງເລີຍກໍມີ ຊັບກໍບໍ່ມີ ສັດທາກໍບໍ່ມີ. ບາງຄົນມີສັດທາ ຊັບບໍ່ມີ ໂອ້ຍ ມັນຈະນິມົນມາໄດ້ຈັ່ງໃດ? ນິມົນແລ້ວເຮົາຊິເອົາຫຍັງຖວາຍເພິ່ນ? ບາງຄົນຄິດແບບນີ້ກໍມີແມ່ນບໍ່? ແຕ່ບາງຄົນນີ້ບໍ່ສົນ ໄປກູ້ໜີ້ຢືມສິນມາສາກ່ອນ ໃຫ້ສັດທາມັນມີແລ້ວ. ອ້າວ ມີໄດ໋ ສະໄໝອະດີດ ເຫັນບໍ່? ອາດຕະມາເຄີຍເລົ່າເລື່ອງໜຶ່ງສູ່ຟັງ ສອງຜົວເມຍທຸກຍາກ ທຸກຍາກເອົາແທ້ເອົາວ່າ ບໍ່ມີເງິນບໍ່ມີທອງ ແຕ່ວ່າ ມັກໃຫ້ທານ ກະເກັບຜັກນາງອ່າງຫຍ້າລະບໍ່ໄປໃຫ້ທານ. ມື້ນັ້ນຢູ່ວັດປ່ານາຂາມ ແມ່ຕູ້ຂາວຫັ້ນນະ ເພິ່ນກໍໄປຊອກຕັດເອົາຫຍ້າຫັ້ນມາ ຫຍ້າຄວາຍ ເພິ່ນເອົາຫຍ້າຄວາຍມາໃຫ້ກິນເດ້ ກໍເອີ້ນຜັກຫຍ້າຄວາຍ ຫຍ້າທີ່ມັນເກີດຂຶ້ນຕາມອັນນັ້ນນະເນາະ. ອາດຕະມາກໍຈັບເບິ່ງ ໂອ້ຍ ຫຍ້າຄວາຍຕົວນີ້ ແຕ່ວ່າອາດຕະມານີ້ມັນກິນມາທຸກຢ່າງແລ້ວເນາະ ຕອນຍັງນ້ອຍມັນທຸກນະ ຈັບໄປກັບລາບ ກັບແຈ່ວ ຜັກຫຍ້າຄວາຍເພິ່ນເນາະ. ໄດ້ກິນຜັກດຸຍ້ອນແມ່ຕູ້ຂາວໄດ້ຢູ່ພຸ້ນນະ ມັນເຂົາເອີ້ນຕົ້ນຂາກົບ ຜັກອີ່ຫຍັງໄດ້ກິນໝົດ ແມ່ອອກ ຜັກຕົດໝາກໍຍັງເອົາມາໃຫ້ກິນຫຍັງວະ ຜັກຕົດໝາກໍກິນໄດ້ເດ້. ກໍເອົາມາຖວາຍຄູບາອາຈານ ນີ້ແຫຼະ ນີ້ແຫຼະ ເຮົາບໍ່ມີເດ້ ເຮັດຈັ່ງໃດເຮົາບໍ່ມີ ແຕ່ເປັນບຸນບໍ່ລະ ພວກແມ່ອອກວ່າ ເປັນບຸນ. ສອງຜົວເມຍນີ້ກໍເອົາຂອງໄປໃຫ້ທານ ປາກົດວ່າຄູບາອາຈານເພິ່ນກໍເລືອກກິນຂອງທີ່ມັນປານີດ ມັນດີແມ່ນບໍ່ລະ? ອັນນີ້ມັນປານີດກວ່າ ເພິ່ນມັກເພິ່ນກໍກິນ. ອາຫານຂອງສອງຜົວເມຍນີ້ເພິ່ນກໍບໍ່ສັນ ສອງຜົວເມຍກໍແນມເບິ່ງແຕ່ບໍ່ຄຽດ ເພາະຂ້ອຍສະຫຼະໄປແລ້ວຂອງຂ້ອຍນີ້ ບໍ່ແມ່ນຂອງຂ້ອຍແລ້ວ ເພິ່ນເຮັດຫຍັງກໍເລື່ອງຂອງເພິ່ນ ເພິ່ນຊິສັນກໍສັນ ບໍ່ສັນກໍຢ່າ. ບໍ່ຄືຜູ້ລາງຄົນເດ້ແມ່ແປມເນາະ ສັນໃຫ້ຂ້ານ້ອຍແດ່ທ່ານ ບໍ່ສັນຄຽດ ຜູ້ລາງຄົນ ໃຊ້ໃຫ້ຂ້ານ້ອຍແດ່ທ່ານ ບໍ່ໃຊ້ຄຽດ. ອັນນີ້ສະມາສະຫຼະບໍ່ໄດ້ພົ້ນ ແຕ່ສອງຜົວເມຍນີ້ສະຫຼະໄດ້ພົ້ນ ກໍໄປນັ່ງເບິ່ງເພິ່ນສັນບໍ່ເນາະ ແຕ່ບໍ່ຄຽດໃດ ສັງເກດວ່າເພິ່ນ ຄັນເພິ່ນບໍ່ສັນ ຂ້ອຍກໍຊິຫາແນວໃໝ່. ອ້າວ ເຈົ້າເອົາໜໍ່ໄມ້ສົ້ມໄປຖວາຍຄູບາ ເພິ່ນເປັນກະເພາະ ສົມມຸດຄູບາເຊື່ອລາວເຈັບກະເພາະຢູ່ ລາວຊິກິນບໍ່ລະ ອັນໜໍ່ໄມ້ສົ້ມຫັ້ນນະ? ຫ້ວຍ ກິນມັນກໍໄດ້ໄປໂຮງໝໍພ້ອມບາດນັ້ນແມ່ນບໍ່? ລາວກໍຕ້ອງເລືອກເນາະ ອັນໃດມັນເຂົ້າກັບໂລກລາວ ສັບປະຍະກັບຮ່າງກາຍລາວ. ສອງຜົວເມຍກໍມາປຶກສາກັນ ເປັນຫຍັງນໍເຖົ້າ ເພິ່ນຄືບໍ່ບໍລິໂພກອາຫານເຮົາ? ໂອ້ຍ ເຖົ້າເອີຍ ກໍອາຫານເຮົາບໍ່ປານີດ. ຊິເຮັດຈັ່ງໃດຊັ້ນ ເພິ່ນຈັ່ງຊິສັນອາຫານເຮົານີ້? ກໍຫາອາຫານດີໆ. ເຮົາຊິເອົາອາຫານດີມາແຕ່ໃສ ເມື່ອເຮົາທຸກຍາກຂະໜາດນີ້? ລູກສາວເຈົ້າກໍມີເດ້. ເອົາລູກສາວເຈົ້າໄປຈຳນອງຈຳນຳລະບໍ? ໃຫ້ໄປເປັນຂີ້ຂ້າຮັບໃຊ້ເຂົາ ແລ້ວກໍເອົາເງິນມາ. ສະໄໝກ່ອນມັນເປັນທາດຮັບໃຊ້ເດ້. ເອົາລູກນີ້ເປັນຄົນໃຊ້ເຂົາ. ຄົນທາດຮັບໃຊ້ສະໄໝກ່ອນບໍ່ຄືປັດຈຸບັນນີ້ເດ້. ບໍ່ຄືອັນຜູ້ຊ່ວຍວຽກຊ່ວຍງານເຮົາເດ້. ອັນນັ້ນເຂົາຢາກຂ້າກໍຂ້າ ຢາກຕີກໍຕີເດ້ ແມ່ອອກເອີຍ. ຢາກຂົ່ມເຫງແບບໃດກໍໄດ້. ຕົກລົງເອົາລູກຕົວເອງໄປຈຳ ໃຫ້ເປັນທາດຮັບໃຊ້ເຂົາ. ເອົາເງິນມາ 12 ກະຫາປານະ ມາຊື້ແມ່ງົວນົມ. ພໍຊື້ແມ່ງົວນົມມາເຮັດຈັ່ງໃດບາດນີ້? ລີດນົມ. ເອົານົມສົດໄປຖວາຍ. ເອົາສ່ວນທີ່ເຫຼືອໃຫ້ເປັນນົມສົ້ມແດ່ ເປັນເນີຍໃສ ເປັນເນີຍຂຸ້ນແດ່. ສະໄໝກ່ອນອາຫານປານີດກໍຄືຫ້າຢ່າງນີ້ ນົມສົດ, ນົມສົ້ມ, ເນີຍໃສ, ເນີຍຂຸ້ນ, ຍອດເນີຍໃສນະ ເປັນອາຫານທີ່ປານີດ. ເຫັນບໍ່ ເຂົ້າມະທຸປາຍົງປາຍາດ ເອົານົມໄປຫຸງໝົດເດ້. ຈະຕຸມະທຸອີ່ຫຍັງພວກນີ້ ເອົາໄປຖວາຍພະກະສັນແລ້ວບາດນີ້ເນາະ ຂອງມັນປານີດເດ້ລະ. ເພິ່ນກະສັນ ໂອ້ຍ ດີອົກດີໃຈ ສອງຜົວເມຍນີ້ ມາແນມເບິ່ງໜ້າກັນ ຍິ້ມໃສ່ກັນ ດີໃຈວ່າພະສັນ. ເຖົ້າເອີຍ ມັນເມຍເວົ້າໃຫ້ເນາະ ເຈົ້າຢ່າລືມເດ້ ເຈົ້າໄດ້ໃຫ້ທານຍ້ອນລູກສາວເຈົ້າເດ້ ເຈົ້າເອົາລູກສາວໄປຈຳເຂົາໄດ້ນີ້ໃດ໋. ໂອ້ຍ ແມ່ນແທ້ເນາະ ຈົນລືມລູກອະ ເຮັດບຸນຈົນລືມລູກອະ. ອ້າວ ຄັນຊັ້ນເຖົ້າ ເຈົ້າເຮັດຖ້າຂ້ອຍເດີ ຂ້ອຍຊິໄປຮັບຈ້າງ ເອົາເງິນມາໄຖ່ລູກເຮົາ. ເດີນທາງໄປ ຄັນຄືຊຸມື້ນີ້ກໍຄືອອກຈາກບ້ານເຮົາໄປສູ່ກຸງເທບກຸງໄທອະ ໄປສູ່ອຸດອນຂອນແກ່ນນະ ເພື່ອທີ່ຈະໄປຮັບຈ້າງ. ມັນບໍ່ມີລົດເມລົດໄຟຂີ່ ບໍ່ມີເຄື່ອງບິນຂີ່ ສະໄໝກ່ອນຕ້ອງຍ່າງໄປແມ່ນບໍ່ລະ? ຍ່າງໄປກະດົນ ໄປຮອດໄປຮັບຈ້າງ ໄດ້ເງິນເດືອນ ເດືອນລະ 2 ກະຫາປະນະ ແຕ່ໄປຢືມເຂົາມານີ້ 12 ກະຫາປະນະ. ຕ້ອງເຮັດວຽກຈັກເດືອນ? 6 ເດືອນ. ໄປອິ້ວອ້ອຍ ອິ້ວອ້ອຍນີ້ກໍບໍ່ໄດ້ໄປໃສ ອິ້ວອ້ອຍຢູ່ຫັ້ນລະ 6 ເດືອນນະ. ລອງຄິດເບິ່ງ ຄົນມີສັດທາແລ້ວບໍ່ໄດ້ໃຫ້ທານ ບໍ່ໄດ້ໄປຮັກສາສິນອຸໂບສົດ ບໍ່ໄດ້ໄປຟັງທຳ ບໍ່ໄດ້ເຫັນຄູບາອາຈານ ມັນຊິທຸກສ່ຳໃດແມ່ນບໍ່? ຄົນເຄີຍເຫັນຄູບາອາຈານ ເຄີຍເຂົ້າວັດຟັງທຳ ເຄີຍໃຫ້ທານ ແລ້ວບໍ່ໄດ້ໃຫ້ ມັນຊິທຸກສ່ຳໃດ? ທຸກເນາະ. ໄອ້ທຸກກາຍນີ້ກໍຍັງໄຄ ແຕ່ທຸກໃຈນຳນີ້ ແຕ່ກໍຕ້ອງອົດນະ ອົດເພື່ອໃຫ້ໄດ້ໄຖ່ລູກຄືນມາ. ຄົບ 6 ເດືອນ ໄດ້ເງິນ 12 ກະຫາປະນະ ຜິວປາກແລ້ວບັດນີ້ ຜິວປາກຊິກັບແລ້ວ. ຕຽມພົກເຂົ້າ ບໍ່ແມ່ນ ບໍ່ມີພົກເຂົ້າຊ້ຳ ເຂົາບໍ່ໃຫ້ເຂົ້າຊ້ຳ ທີ່ມື້ຊິໜີກໍໄດ້ ໄດ້ແຕ່ເສື້ອຜ້າ ໄດ້ພົກເສື້ອຜ້າ ແລ້ວກໍຍ່າງແຫຼະ ອອກແຕ່ເຊົ້າມືດເລີຍ. ໄປພໍ້ພະອົງໜຶ່ງຢູ່ກາງທາງ. ຄົນບໍ່ໄດ້ເຫັນພະມາດົນ ມີສັດທາຢູ່ແລ້ວ. ເປັນຈັ່ງໃດລະ? ລັກສະນະຂອງຄົນມີສັດທາມີຢູ່ສາມຢ່າງ ແມ່ອອກໂນຈື່ເດີ້. ຄົນມີສັດທານີ້ນະ ໜຶ່ງ ທັດສະນະກາໂມ ສີລະວະຕັງ ປາດຖະໜາເຫັນຜູ້ມີສີນ. ສັດທຳມັງ ໂສຕຸມິດສະຕິ ປາດຖະໜາເພື່ອຟັງທຳ. ວິເນຍະມັດເສລະມະລັງ ຖອນມົນທິນຄືຄວາມຂີ້ຖີ່ໄດ້ ຍິນດີໃນການໃຫ້ປັນ. ສະເວສັດໂທຕິ ວຸດຈະຕິ ພະພຸດທະເຈົ້າທັງຫຼາຍເອີ້ນຄົນແບບນີ້ເດີ້ວ່າມີສັດທາ. ຄັນເຈົ້າບອກວ່າເຈົ້າມີສັດທານີ້ ເຈົ້າຕ້ອງຢາກເຫັນຄູບາອາຈານຜູ້ມີສີນ, ຕ້ອງປາດຖະໜາເພື່ອຟັງທຳ ແລະ ຍິນດີໃນການໃຫ້ປັນ. ຄັນເຈົ້າບໍ່ມີສາມຢ່າງນີ້ ເຖິງແມ່ອອກໂນບອກວ່າ ຂ້ານ້ອຍມີສັດທາ ຂ້ານ້ອຍມີສັດທາ ແຕ່ບໍ່ຢາກເຫັນຄູບາອາຈານເລີຍ, ບໍ່ຢາກກາບໄຫວ້ຄູບາອາຈານເລີຍ, ບໍ່ຢາກໃຫ້ທານເລີຍ, ບໍ່ຢາກຟັງທຳເລີຍ, ເວົ້າມື້ໜຶ່ງ 100 ເທື່ອວ່າຂ້ອຍມີສັດທາ ກໍບໍ່ຊື່ວ່າມີສັດທາ. ເອົາ ຕົງກັນຂ້າມບາດນີ້ ແມ່ອອກໂນບໍ່ໄດ້ເຄີຍເວົ້າດອກວ່າຂ້ອຍມີສັດທາ, ແຕ່ວ່າຢາກໃຫ້ທານ, ຢາກຟັງທຳ, ຢາກເຫັນຄູບາອາຈານ. ເຖິງບໍ່ບອກ, ນີ້ກໍຄືອາການຂອງຜູ້ມີສັດທາ ແມ່ນບໍ່? ມີສັດທາບໍ່ໄດ້ຢູ່ຄຳເວົ້າເດ້, ມີສັດທາມັນຢູ່ທີ່ໃຈຂອງຜູ້ສັດທາ. ອັນນີ້ຄືກັນນີ້ ພໍ່ອອກນີ້ ເຫັນຄູບາອາຈານປຶບ ຟ້າວເຂົ້າໄປຫາທ່ານອາຈານ ຂ້ານ້ອຍຂໍກາບຂໍໄຫວ້ເດ້. ກາບໄຫວ້ປຶບ ອາຈານຊິໄປໃສຂ້ານ້ອຍ? ອາດຕະມາຈະໄປຟັງທຳເດ້ພໍ່ອອກ. ຂ້ານ້ອຍໄປນຳໄດ້ບໍ່? ບໍ່ໄດ້ຟັງທຳດົນແລ້ວຂ້ານ້ອຍ. ໄປ ໄປກໍໄປ. ຍ່າງແຕ່ເຊົ້າມືດ ສວຍເຂົ້າ ສວຍເຂົ້າ. ອາຈານ ໄດ້ອາຫານແລ້ວບໍ່? ຊິໄດ້ຈັ່ງໃດ ຍ່າງມານຳກັນແຕ່ເຊົ້າພຸ້ນເນາະ. ບໍ່ຄັນໄດ້ດອກພໍ່ອອກ. ຖ້າຂ້ານ້ອຍຢູ່ນີ້ ຂ້ານ້ອຍຊິໄປຫາອາຫານ. ເອົາມາແຕ່ໃສລະ? ຢູ່ກາງປ່າ ເອົາອາຫານມາແຕ່ໃສແມ່ໝອນ? ໄປລັດຢູ່ກາງທາງນັ້ນແຫຼະ. ມັນກໍຊິຄືບ້ານເຮົາສະໄໝ 50 ປີກ່ອນຫັ້ນນະ. ມັນສາມມື້ລົດສອງແຖວຈັ່ງກາຍເທື່ອຄັນໜຶ່ງຫັ້ນນະ. ອັນນີ້ຄືກັນແຫຼະ. ສະໄໝກ່ອນມີແຕ່ກຽນເນາະ. ໃຄແຕ່ມີຄົນເດີນທາງ. ເວລາເຂົາເຈົ້າເດີນທາງ ເຂົາຈະພົກຫໍ່ເຂົ້າເຂົ້າໄປໃຫ້ພຽງພໍແມ່ນບໍ່? ສົມມຸດຂ້ອຍຊິເດີນທາງມື້ໜຶ່ງ ຂ້ອຍກໍຕ້ອງເອົາເຂົ້າໄປພໍກິນມື້ໜຶ່ງ. ຂ້ອຍຊິເດີນທາງສອງມື້ສາມມື້ ຂ້ອຍກໍຕ້ອງພົກອາຫານໄປໃຫ້ຄົບສອງມື້ສາມມື້ແມ່ນບໍ່? ພໍ່ອອກນີ້ລາວກໍຈະເດີນທາງມື້ໜຶ່ງ ລາວກໍເອົາອາຫານໄປ ພໍແກ່ການກິນຄາບໜຶ່ງ ແລ້ວລາວກໍຊິຮອດເປົ້າໝາຍຂອງລາວ. ລາວກໍຍ່າງໄປນຳທາງຫັ້ນ. ເພິ່ນນີ້ໄປເຫັນນະ ມີເຂົ້າບໍ່? ຂ້ອຍຂໍຊື້ເຂົ້າແດ່ ເພິ່ນວ່າ. ຂ້ອຍຊິໃຫ້ໜຶ່ງກະຫາປະນະ. ໂອ້ ກະຫາປະນະໜຶ່ງບໍ່ແມ່ນໜ້ອຍເດ້ແມ່ອອກເອີຍ ສະໄໝກ່ອນນະ. ກະຫາປະນະໜຶ່ງມັນແພງ. ຄັນທຽບກັບເງິນປັດຈຸບັນ ກະຫາປະນະໜຶ່ງ 7000 ບາດ. ແພງບໍ່? ກະຫາປະນະໜຶ່ງ ເອົາໄປຊື້ເຂົ້າອັນຫໍ່ໜຶ່ງ 7000 ບາດ ຜູ້ໃດຊິໄປຊື້ຈັກເທື່ອ? ມັນບໍ່ພໍຮອດ 100 ບາດ ເຂົ້າອັນໜຶ່ງຫັ້ນແມ່ນບໍ່? ແຕ່ວາງເງິນເບື້ອງຕົ້ນ 7000 ບາດ. ໂອ້ ມັນຖືກໃຈຄົນຂີ້ໂລບແລ້ວບາດນີ້. ປ້າ ຂະໜາດບໍ່ທັນເຫັນອາຫານເຮົາເລີຍນີ້ ຍັງຂໍຊື້ຕັ້ງ 7000 ບາດ ໜຶ່ງກະຫາປະນະ. ບໍ່ ເຮົາຈະເກລາຄາກ່ອນມື້ນີ້ນະ ເພິ່ນວ່າເດ້ເນາະ. ລາວໄປຫາໃສກໍບໍ່ໄດ້ດອກອາຫານນີ້ ມີແຕ່ນຳຂ້ອຍນີ້ແຫຼະ. ບໍ່ ຂ້ອຍບໍ່ໃຫ້ ວ່າຊັ້ນ. ເອົາ ຄັນຊັ້ນຂ້ອຍຊິໃຫ້ສອງກະຫາປະນະ. ສອງກໍບໍ່ເອົາ ສາມກະຫາປະນະ ສາມກໍບໍ່ເອົາ. ຂ້ອຍໃຫ້ໝົດ 12 ກະຫາປະນະນີ້. ບໍ່ ເພິ່ນວ່າ 12 ກໍບໍ່ເອົາ. ພໍ່ອາວເອີຍ ຄັນຂ້ອຍມີເປັນພັນກະຫາປະນະ ມື້ນີ້ຂ້ອຍກໍຊິໃຫ້ເຈົ້າໝົດນະ. ຂ້ອຍບໍ່ໄດ້ເອົາອາຫານນີ້ໄປກິນເອງ ຂ້ອຍຈະໄປຖວາຍທານ. ພະອົງໜຶ່ງນີ້ເພິ່ນລໍຖ້າຂ້ອຍຢູ່ຫັ້ນ. ຄັນເຈົ້າຂາຍໃຫ້ຂ້ອຍມື້ນີ້ ເຈົ້າກໍໄດ້ໃຫ້ທານນຳຂ້ອຍພ້ອມ. ໃຫ້ຂ້ອຍຊະ. ອົງນີ້ກໍຄືຊິໝົດເນື້ອໝົດໂຕແລ້ວແຫຼະ ວ່າຊັ້ນເຖາະ. ເອົາ ເອົາກໍເອົາ. ເປັນອັນວ່າເງິນຈະໄປໄຖ່ລູກ ຖິ້ມເລີຍ. ໄດ້ອາຫານຍ່າງເຂົ້າໄປໃກ້ໆອາຈານອົງນັ້ນ. ຂ້ານ້ອຍຂໍຖວາຍທານອາຈານແດ່ ວ່າຊັ້ນ. ພະເພິ່ນກໍເປີດບາດອອກມາ ລາວກໍເອົາມືເຄຍອາຫານລົງ. ພໍເຄຍລົງເຄິ່ງໜຶ່ງແລ້ວ ພະກໍບອກ ພໍແລ້ວ ພໍແລ້ວ. ພະກໍຢາກໃຫ້ລາວກິນນຳຫັ້ນນະເນາະ ຊິກິນຜູ້ດຽວໄດ້ວ່າແມ່ນບໍ່? ພໍ່ກໍບອກວ່າ ອາຈານ ອາຈານຢ່າອະນຸເຄາະຂ້ານ້ອຍແຕ່ໂລກນີ້ເດີ້ ຂໍຈົ່ງອະນຸເຄາະຂ້ານ້ອຍໃນໂລກໜ້າເຖີດ. ເປັນຫຍັງຈຶ່ງບອກວ່າອະນຸເຄາະໃນໂລກນີ້? ຄັນໃຫ້ຂ້ານ້ອຍກິນອາຫານຄາບນີ້ ກໍຊື່ວ່າອະນຸເຄາະຂ້ານ້ອຍໂລກນີ້ແຫຼະ. ບໍ່ເກີນເຈັດມື້ກໍຕາຍແລ້ວ ອາຫານຄາບດຽວນີ້ນະ. ແຕ່ຄັນທ່ານອາຈານຮັບທານຂອງຂ້ານ້ອຍນີ້ນະ ທານນີ້ຈະເປັນປັດໄຈໃຫ້ຂ້ານ້ອຍນີ້ນະ ເປັນເສດຖີມະຫາລາຊາຕະຫຼອດຫຼາຍພັນຊາດ. ອະນຸເຄາະຂ້ານ້ອຍໂລກໜ້າຊະ ວ່າຊັ້ນ. ທານເລັກນ້ອຍນະແມ່ແປມເອີຍ ຈະບັນດານຄວາມສຸກໃຫ້ແກ່ບຸກຄົນຕະຫຼອດຫຼາຍພັນກັບເດ້ ບໍ່ແມ່ນຫຼາຍພັນຊາດທຳມະດາເດ້. ແມ່ໝອນ ຄວນໃຫ້ທານບໍ່ລະ? ຄົນຜູ້ສະຫຼາດຄວນຂົ່ມຄວາມຂີ້ຖີ່ແລ້ວໃຫ້ທານເຖີດ. ພະພຸດທະເຈົ້າບອກໄວ້ແບບນີ້ເດ້ ແມ່ອອກເອີຍ. ຄັນຄົນບໍ່ສະຫຼາດນີ້ ຫວງໄວ້ແຕ່ກິນ ຢ້ານຈະເສຍຫາຍ. ບາງອັນເພິ່ນບໍ່ກິນບໍ່ໃຊ້ຊ້ຳດອກ ຫວງຊື່ໆ ແມ່ນບໍ່? ແຕ່ຄົນສະຫຼາດເດລະ ອ້າວ ຄົນສະຫຼາດເຂົາກໍເຫັນອານິສົງອະ ສະຫຼາດ. ອາຈານອົງນີ້ເພິ່ນກໍເລີຍຮັບອາຫານ ຮັບແລ້ວກໍສັນ ສັນລຽບຮ້ອຍ ພໍ່ອອກຜູ້ນັ້ນກໍກອງນ້ຳມາຖວາຍ ກາບ ອາຈານຮູ້ບໍ່ ວ່າຊັ້ນ ອາຫານຄາບນີ້ນີ້ນະ ຂ້ານ້ອຍນີ້ນະ ເອົາລູກຂ້ານ້ອຍໄປຈຳນຳເອົາໄວ້ ມາເຮັດວຽກຢູ່ 6 ເດືອນ ເພື່ອໃຫ້ໄດ້ເງິນ 12 ກະຫາປານະນີ້ໄປໄຖ່ເອົາຊີວິດລູກຂ້ານ້ອຍ. ມື້ນີ້ຂ້ານ້ອຍຖິ້ມແມ້ກະທັ່ງຊີວິດຂອງລູກຂ້ານ້ອຍ ຖິ້ມແມ້ແຕ່ສິ່ງທີ່ຂ້ານ້ອຍນີ້ຈະເປື້ອງທຸກອອກຈາກຕົນເອງ ເພື່ອຫາອາຫານຖວາຍອາຈານ. ຂໍອາຈານຈົ່ງຢ່າປະໝາດເຖີດ. ໂອ້ ຄັນຮູ້ກ່ອນໜ້ານີ້ກໍຊິບໍ່ກິນຊ້ຳນັ້ນເນາະ. ພະອົງນີ້ນີ້ເຮັດຈັ່ງໃດບາດນີ້ ກິນບໍ່ໄດ້ຄາຍບໍ່ອອກແລ້ວບາດນີ້ເນາະ. ໄດ້ຍິນວ່າເຂົາສະຫຼະແມ້ກະທັ່ງຊີວິດຂອງລູກເຂົາ ສະຫຼະຄວາມສຸກຂອງເຂົາທີ່ຈະໄດ້ຕັ້ງ 6 ເດືອນນີ້ນະ ໄປທົນທຸກທໍລະມານເປັນທາດຮັບໃຊ້ຄົນອື່ນ ເພື່ອໄດ້ເງິນມາໄຖ່ລູກຕົວເອງ ເຂົາຍັງເຮັດໄດ້. ເຂົາຕ້ອງການໄຮ່ນາຕາກ້າຈາກເຮົາບໍ? ກໍບໍ່ແມ່ນ. ເຂົາເປັນພີ່ນ້ອງປ້ອງປາຍເຮົາບໍ? ກໍບໍ່ແມ່ນ. ເຂົາຕ້ອງການບຸນຈາກເຮົາ. ເອົາແລະ ເຕືອນຕົວເອງ ທ່ານຜູ້ມີອາຍຸ ນັບຕັ້ງແຕ່ມື້ນີ້ໄປ ຄັນບໍ່ບັນລຸອະລະຫັນ ເຈົ້າບໍ່ຕ້ອງບໍລິໂພກອາຫານຂອງໃຜອີກ. ຕັດສິນໃຈເດັດດ່ຽວເລີຍແມ່ອອກເອີຍ. 7 ມື້ແມ່ໝອນ ປະຕິບັດທຳຢ່າງດຽວ ນັ່ງຈົງກົມ ຂໍອະໄພ ນັ່ງຈົງກົມບໍ່ມີດອກ ນັ່ງສະມາທິເດີນຈົງກົມເນາະ ນັ່ງສະມາທິເດີນຈົງກົມ ນັ່ງສະມາທິເດີນຈົງກົມ 7 ມື້ບໍ່ໄດ້ຫຼັບບໍ່ໄດ້ນອນເລີຍ. ມື້ທີ 7 ບັນລຸເປັນພະອະລະຫັນ ແຕ່ວ່າເລີຍທ່ຽງແລ້ວ ສັນອາຫານບໍ່ໄດ້ເລີຍ. ຄົນເຮົານີ້ອາຫານຈະຢູ່ໄດ້ 7 ມື້ ກໍປະກາດເລີຍ ຜູ້ໃດຍັງສົງໄສໃນມັກໃນຜົນໃຫ້ມາຖາມຂ້ອຍ ເພາະຂ້ອຍບັນລຸອະລະຫັດຕະຜົນແລ້ວ. ສຸດທ້າຍແລ້ວເພິ່ນປະລິນິບພານ ຍາດໂຍມ ຕາຍ. ຫຼັງຈາກລາວຕາຍ ພະລາຊາໄດ້ຍິນຂ່າວວ່າພະອະລະຫັນປະລິນິບພານ ກໍຟ້າວມາຫາ ພະລາຊາກໍໄດ້ມາຕຽມຊາປະນະກິດສົບ ກໍສືບຂ່າວເບິ່ງວ່າເລື່ອງລາວເປັນຈັ່ງໃດ ເພິ່ນຈັ່ງມາຕາຍຢູ່ນີ້. ສືບຂ່າວຮູ້ວ່າ ໂອ້ຍ ໄດ້ອາໄສອາຫານຂອງພໍ່ອອກຜູ້ນີ້ຄາບໜຶ່ງນີ້ນະ ເປັນເຫດໃຫ້ປາລົບຄວາມພຽນຈົນບັນລຸອະລະຫັນ. ຢູ່ໃສອົງນີ້ນະ? ຄົ້ນຫາແລ້ວ ລາວໄປຢູ່ໃສແລ້ວ? ໝໍນີ້ນະ ໝໍທີ່ໃຫ້ທານນີ້ນະ ເຮັດໄດ້ຈັ່ງໃດນີ້? ເຈົ້າເຮັດໃນຖານະທີ່ຂ້ອຍກໍຍັງເຮັດບໍ່ໄດ້. ຂ້ອຍເປັນພະລາຊາ ຂ້ອຍເຮັດບໍ່ໄດ້. ຂ້ອຍເຮັດບໍ່ໄດ້ຄືເຈົ້ານະ ຂ້ອຍເປັນພະລາຊາ. ເຈົ້ານີ້ໃຫ້ສິ່ງທີ່ປະເສີດທີ່ສຸດໄດ້ສຳລັບເຈົ້າ. ຂ້ອຍເປັນພະລາຊາເຮັດບໍ່ໄດ້. ເອົາແລະ ທ່ານຜູ້ຈະເລີນ ຂ້ອຍຈະມອບຊັບໃຫ້ເຈົ້າ. ລວຍໃນມື້ນັ້ນເລີຍອົງນີ້. ດູນີ້ແມ່ອອກ ບໍ່ເລົ່າຕໍ່ເລີຍເດີ. ເລົ່າຕໍ່ຢາກໃຫ້ເຫັນແຄ່ວ່າ ການທີ່ຜູ້ມີສັດທານີ້ນະ ເຖິງເຂົາບໍ່ມີຫຍັງເຂົາກໍເຮັດໄດ້. ການກະທຳຂອງເຂົານີ້ ຄັນທຽບກັບພະລາຊາ ທຽບກັບເສດຖີ ມັນເລັກນ້ອຍເຫຼືອເກີນ ເງິນ 12 ກະຫາປານະນີ້ແມ່ນບໍ່? ແຕ່ວ່າພະລາຊາຍັງເຮັດບໍ່ໄດ້ຄືລາວ ສະຫຼະສິ່ງທີ່ປະເສີດຂະໜາດນັ້ນ. ຜູ້ໃດກ້າສະຫຼະໄດ້ຂະໜາດນັ້ນ ຊື່ວ່າເຂົາມີສັດທາຢ່າງຂະໜາດເລີຍເນາະ. ຄັນຊັ້ນມື້ນີ້ນີ້ ຄັນບໍ່ມີສັດທາເຮັດບໍ່ໄດ້ເດ້ ມື້ນີ້ກໍໄດ້ ແມ່ນບໍ່? ຕ້ອງມີສັດທາ ແລະກະຊັກຊວນອວນຕ້ານຜູ້ອື່ນໃຫ້ໄດ້ເຮັດ. ໃນຂະນະທີ່ພວກເຮົາເຮັດໄປນີ້ ພວກເຮົາໄດ້ເຮັດຫຍັງແດ່ມື້ນີ້? ໄດ້ເຮັດເຄື່ອງສົງເຄາະໂລກເອົາໄວ້ພ້ອມເດ້. ເພາະທານນີ້ເປັນຢ່າງໜຶ່ງທີ່ຄືເຄື່ອງສົງເຄາະໂລກ. ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດນັ້ນແຫຼະວ່າ ພິກຂຸທັງຫຼາຍ ສັງຄະຫະວັດຖຸ ທຳອັນເປັນເຄື່ອງສົງເຄາະໂລກ ສີ່ປະການນີ້. ສີ່ປະການມີຫຍັງແດ່? ໜຶ່ງ ທານ ການໃຫ້ປັນ. ສອງ ປິຍະວັດຊະ ການເວົ້າແດ່ຄຳເວົ້າທີ່ອ່ອນຫວານ. ສາມ ອັດຖະຈະລິຍາ ການປະພຶດສິ່ງທີ່ເປັນປະໂຫຍດຕໍ່ກັນ. ສີ່ ສະມານັດຕະຕາ ຄວາມເປັນຜູ້ມີຕົນສະເໝີກັນ. ພິກຂຸທັງຫຼາຍ, ນີ້ແຫຼະທຳເຄື່ອງສົງເຄາະໂລກສີ່ປະການ. ຈື່ບໍ່ແມ່ອອກເນງ? ທານ, ເວົ້າຈາອ່ອນຫວານ, ປະພຶດສິ່ງທີ່ເປັນປະໂຫຍດ, ມີຕົນສະເໝີກັນ. ໄອ້ຄຳວ່າທານນີ້ນະ ໃນທີ່ນີ້ໝາຍເຖິງການໃຫ້ເຂົ້າຂອງ, ບໍ່ໄດ້ແມ່ນຢ່າງອື່ນເນາະ. ການໃຫ້ເຂົ້າຂອງເປັນທານນີ້ນະ ເອີ້ນວ່າທານໃນທີ່ນີ້. ຄັນທານໃນທີ່ອື່ນນີ້ອາດຈະໝາຍລວມເດ້. ອະໄພຍະທານກໍແມ່ນ, ທຳມະທານກໍແມ່ນ, ແຕ່ໃນທີ່ນີ້ໝາຍເຖິງວັດຖຸທານເນາະ. ການໃຫ້ເຂົ້າ ນ້ຳ ຊ້ຳປາ ຜ້າ ຜ່ອນ ທອນ ສະໄບ ວັດຖຸ ສິ່ງຂອງໃດໜຶ່ງ ເອີ້ນວ່າທານ. ມັນເປັນເຄື່ອງສົງເຄາະໂລກ. ເວລາເຮົາໄດ້ຮັບຂອງຈາກຄົນອື່ນນີ້ ເຮົາຮູ້ສຶກແນວໃດ? ດີໃຈບໍ່? ຮັກແພງເຂົາເຈົ້າບໍ່? ຮູ້ສຶກແບບນັ້ນບໍ່? ຄັນຄົນຮັກແພງກັນເນຍ ມັນຈະຂ້າແກ່ງກັນບໍ່ລະ? ບໍ່. ມັນກໍມີແຕ່ເຮັດແຕ່ສິ່ງທີ່ເປັນປະໂຫຍດຕໍ່ກັນ ແມ່ນບໍ່? ເພິ່ນເລີຍບອກວ່ານີ້ແຫຼະເປັນທຳເຄື່ອງສົງເຄາະໂລກ. ດຽວນີ້ມັນບໍ່ແມ່ນນະແມ່ແປມເອີຍ. ຜູ້ໃດກໍຂີ້ໂລບດຽວນີ້ ຂີ້ຖີ່. ອາດຕະມາເອີ້ນວ່າຂີ້ຖີ່ມັກໄດ້. ຂີ້ຖີ່ແລ້ວຍັງບໍ່ພໍ ມັກໄດ້ຢາກແຕ່ເອົາ. ຂອງຄົນໃກ້ໂຕກໍຈະເອົາ ຂອງຄົນໄກໂຕກໍຈະເອົາ. ໂດຍທີ່ສຸດ ຂອງພໍ່ຂອງແມ່ ຂອງລູກຂອງເຕົ້າຂອງຕົວເອງກໍຈະເອົາດຽວນີ້. ບາງຄົນຂ້າພໍ່ຂ້າແມ່ໄດ້ຍ້ອນຊັບສົມບັດ ຖືກບໍ່? ຖືກບໍ່ນີ້? ບາງຄົນຂ້າລູກຂ້າເຕົ້າຕົວເອງໄດ້ເພາະຊັບສົມບັດ. ບາງຄົນສາມີພັນລະຍາຂ້າກັນໄດ້ເພາະຊັບສົມບັດ ວັດຖຸເຂົ້າຂອງ ແມ່ນບໍ່? ບາງຄົນນີ້ນະ ຂ້າແມ້ແຕ່ພະສົງອົງຄະເຈົ້າໄດ້ເພາະເຫດແຫ່ງຊັບສົມບັດ ແລະ ຈຳເປັນຕ້ອງເວົ້າຫຍັງເຖິງຄົນອື່ນພາຍນອກລະ ແມ່ນບໍ່? ນີ້ ໃຫ້ເວລາຄວາມມັກໄດ້ມັນເກີດຂຶ້ນລະ ມັນບໍ່ຍິນດີໃນການໃຫ້ອະ ຢູ່ຍາກບໍ່ສັງຄົມອະ? ຢູ່ຍາກບໍ່? ອ້າວ ຄັນສັງຄົມເປັນແບບນັ້ນກໍຢູ່ຍາກ. ຄັນສັງຄົມ ເອົາສະເພາະນີ້ກ່ອນຊະ ສະເພາະໄທເຮືອນຂອງແມ່ອອກໂນນີ້ ມີແຕ່ຜູ້ບໍ່ຂີ້ຖີ່ ມີແຕ່ຜູ້ໃຫ້ ຜູ້ໃຫ້ກັນ ແບ່ງປັນກັນ ຜາສຸກບໍ່ຢູ່ເຮືອນຫຼັງນັ້ນນະ? ເອົາ ຄັນໝູ່ບ້ານນັ້ນເປັນແບບນີ້ໝົດສູ່ຄົນນີ້ ຜາສຸກບໍ່? ຜາສຸກ ບໍ່ຕ້ອງປິດປະຕູເຮືອນດອກ ແມ່ອອກ ບໍ່ລັກຂະໂມຍຂອງກັນດອກ ແມ່ນບໍ່? ມີຕ່າງຄົນກໍຕ່າງຢາກໃຫ້ນີ້ ແມ່ນບໍ່? ຄັນເມືອງນີ້ ເມືອງຫຍັງນີ້? ເມືອງອີ່ຫຍັງເມືອງນີ້? ເມືອງຫາດຊາຍຟອງຫວາ? ຍັງຂຶ້ນກັບຫາດຊາຍຟອງເນາະ. ຄັນເມືອງຫາດຊາຍຟອງນີ້ມີແຕ່ຄົນມັກໃຫ້ນີ້ນະ ມີບໍ່ຂີ້ລັກມັກສົກ? ມີບໍ່ຄົນຈະມາຂ້າແກ່ງກັນ? ບໍ່ມີດອກ. ບໍ່ມີ. ເອົາ ຄັນປະເທດລາວນີ້ເປັນໄປໄດ້ໝົດເດ້. ບໍ່ທຸກເປັນແນວນີ້ເນາະ ແມ່ນບໍ່? ຄັນມີແຕ່ຜູ້ມັກໃຫ້ ບໍ່ລຳບາກເປັນແນວນີ້ດອກ. ແຕ່ດຽວນີ້ມັນບໍ່ແມ່ນເດ້. ພະພຸດທະເຈົ້າເລີຍເອີ້ນຂໍ້ທີແລກເລີຍ ການໃຫ້ປັນນີ້ເປັນທຳເຄື່ອງສົງເຄາະໂລກ. ຂໍ້ທີສອງບາດນີ້ ແມ່ນຫຍັງ? ປິຍະວາຈາ ການເວົ້າແຕ່ຄຳເວົ້າອ່ອນຫວານ. ມັກບໍ່ແມ່ອອກໂນ ມັກຄົນມາດ່າບໍ່? ມັກບໍ່ແມ່ພັນ? ແມ່ອອກມີມີເດ ມັກບໍ່? ບໍ່. ແມ່ມະຫາຈຳເລີນ ພໍ່ມະຫາຈຳເລີນ ເຈົ້າຫຸ່ນດີແທ້ເນາະ ກິນຫຍັງມາຄືງາມແທ້. ຢາກໄດ້ຟັງແຕ່ຄຳເວົ້າແນວນີ້ ພວກເຮົາແມ່ນບໍ່? ທັງໆທີ່ອ້ວນອຸປຸຢູ່ ກໍຍັງຢາກໃຫ້ໝູ່ຍ້ອງວ່າຫຸ່ນດີນະ ດຽວນີ້ນະ ບາງຄົນນະ ແມ່ນບໍ່? ອາດຕະມາມັກເວົ້າຢອກແມ່ອອກ ເບິ່ງໄກໆວ່າແມ່ນອຶ່ງຢືນ ແຕ່ກໍຍັງຢາກໃຫ້ໝູ່ຍ້ອງວ່າຜູ້ງາມ. ເຮົາມັກແບບນີ້ເໝືອນກັນໝົດແມ່ນບໍ່? ມັກບໍ່ຄົນມາດ່າມາວ່າ? ນີ້ ບໍ່ມີດອກ. ຄັນຜູ້ໃດກໍເວົ້າແຕ່ຄຳເວົ້າອ່ອນຫວານຕໍ່ກັນ ມັນຮັກກັນບໍ່? ມັນກໍຮັກ. ຮັກຄົນຮັກກັນນີ້ຊິຂ້າຊິແກ່ງກັນບໍ່? ບໍ່ມີ. ສັງຄົມນີ້ເປັນສຸກ. ໄອ້ຊຸມື້ນີ້ມັນຜິດກັນເພາະຄຳເວົ້ານີ້ແຫຼະ ແມ່ນບໍ່? ເວົ້າສໍ່ສຽດຈິ້ມແທງກັນ, ເວົ້າຫຍາບໆຄາຍໆ ດ່າວ່າກັນ. ນີ້ ອາເມລິກາກັບອີຣານຫຼິ້ນງານກັນຍ້ອນຫຍັງ? ຍ້ອນຄຳເວົ້ານີ້ແຫຼະ ແມ່ນບໍ່? ດ່າກັນໄປສາດກັນມາ ມັນກໍເອົາບາດນີ້ ບໍ່ແມ່ນວຸ່ນວາຍແຕ່ຕົວເອງເດ້. ພຸ້ນ ນ້ຳມັນຢູ່ລາວພີ້ກໍຍັງຂຶ້ນ. ໄຄແດ່ມັນຍັງລົງ ຮູ້ລົງເປັນ. ແຕ່ວ່າອາຫານຫວານຄາວນີ້ຕິແມ່ໝອນເນາະ ບໍ່ລົງອະເນາະ ແມ່ນບໍ່? ປານນັ້ນວ່າຍາມໄປຊື້ເຄື່ອງນ້ຳມັນຂຶ້ນ ເພິ່ນວ່າ ຂຶ້ນນຳນ້ຳມັນໄອ້ເຄື່ອງກໍໄດ້. ບາດນ້ຳມັນລົງມັນຍັງຄືເກົ່າຢູ່ ເຄື່ອງນີ້ກໍໄດ້. ມັນຖ້າຈະຂຶ້ນເລື້ອຍໆເນາະ ຖ້າຈະຂຶ້ນອີກເລື້ອຍໆນະ. ເພາະສະນັ້ນເນາະ ຄຳເວົ້າຄຳຈາທີ່ອ່ອນຫວານນີ້ແຫຼະ ຈຶ່ງເປັນທຳເຄື່ອງສົງເຄາະໂລກ. ຄັນເຮົາເວົ້າມ່ວນໆກັບຄົນອື່ນ ມັນກໍບໍ່ຜິດປ້ອງຕ້ອງຖຽງກັນເນາະ ຮັກແພງກັນ. ອັນນີ້ເປັນຂໍ້ທີສອງ. ຂໍ້ທີສາມນີ້ລະ ອັດຖະຈະລິຍາ ການປະພຶດສິ່ງທີ່ເປັນປະໂຫຍດຕໍ່ກັນ. ປະພຶດແຕ່ສິ່ງທີ່ຈະເປັນປະໂຫຍດ. ອັນໃດເປັນປະໂຫຍດ ໃຫ້ປະພຶດຕໍ່ກັນ. ບາງທີນີ້ ບໍ່ຕ້ອງເອົາຂອງມາໃຫ້ຂ້ອຍດອກ ແມ່ອອກໂນ, ບໍ່ຕ້ອງເວົ້າມ່ວນກັບຂ້ອຍກໍໄດ້. ອັນໃດເປັນປະໂຫຍດ ຊັກຊວນຂ້ອຍເຮັດໄດ້ໄໝ? ເຮັດວຽກແບບໃດ ເຮັດງານການສ້າງແບບໃດທີ່ຈະເລີນຂຶ້ນນະ ຊັກຊວນຂ້ອຍແດ່. ເງິນຄຳກຳແກ້ວຂ້ອຍ ຂ້ອຍມ້ຽນບໍ່ຖືກທີ່ບໍ່ຖືກທາງ ປ້ອງກັນດູແລຊ່ອຍຂ້ອຍແດ່. ບາງເທື່ອເຮັດສິ່ງທີ່ເປັນປະໂຫຍດຕໍ່ກັນຫັ້ນນະເນາະ. ຍາມຂ້ອຍປະໝາດພລັ້ງເຜີ ປ້ອງກັນຄຸ້ມຄອງດູແລຂ້ອຍແດ່. ອັນນີ້ເອີ້ນວ່າເຮັດສິ່ງທີ່ເປັນປະໂຫຍດຕໍ່ກັນ. ຄັນຄົນຢາກເຮັດແຕ່ສິ່ງທີ່ເປັນປະໂຫຍດຕໍ່ກັນ ມັນຈະຂ້າແກ່ງກັນບ່ອນໃດ? ກໍຍັງວ່າຢາກໄດ້ແຕ່ປະໂຫຍດໃຫ້ກັນແມ່ນບໍ່? ມັນກໍບໍ່ມີດອກການຈະໄປລັກຂະໂມຍ ສໍ້ໂກງ ຂ້າຟັນລັນແທງກັນ ມັນບໍ່ມີ. ພະພຸດທະເຈົ້າເລີຍເອີ້ນທຳຂໍ້ນີ້ວ່າທຳເຄື່ອງສົງເຄາະໂລກ ເຮັດໃຫ້ຊາວໂລກນີ້ໝູນໄປດ້ວຍຄວາມຜາສຸກ. ອັນນີ້ຂໍ້ທີສາມ. ສ່ວນຂໍ້ທີສີ່ເດ້ລະ ສະມານັດຕະຕາ. ເຫັນພະອົງໜຶ່ງເພິ່ນໄປຂຽນສະມານັດຕາ ເພິ່ນວ່າ ສະມານັດຕະຕາເນາະ. ສະມານັດຕະຕານີ້ນະ ແປວ່າ ຄວາມມີຕົນສະເໝີກັນ. ໄອ້ຄວາມມີຕົນສະເໝີກັນໃນທີ່ນີ້ໝາຍເຖິງວ່າ ຄວາມບໍ່ຂີ້ໂອ່ງບໍ່ຂີ້ຄຸຍ, ໄປພຸ້ນກິນປາ ມາພີ້ກິນເຂົ້າ, ນັ່ງບ່ອນດຽວກັນໄດ້, ນອນບ່ອນດຽວກັນໄດ້, ຢູ່ຮ່ວມກັນໄດ້, ບໍ່ຖືເນື້ອບໍ່ຖືໂຕ, ເວົ້າງ່າຍໆກໍແລ້ວກັນ. ແມ່ອອກມີມັກບໍ່ຄົນຖືເນື້ອຖືໂຕນີ້? ອາດຕະມາເຄີຍເລົ່າເລື່ອງເລື່ອງໜຶ່ງໃຫ້ຍາດໂຍມຟັງ. ມີສອງສ່ຽວ ຄົນລາວເຮົານີ້ແຫຼະ ຮັກກັນເອົາແທ້ເອົາວ່າ. ຮັກປານໃດລະ? ມີຊີ້ນຫຼອດຕ່ອງດຽວກະແບ່ງກັນກິນ. ອາດຕະມານຶກເຖິງຕອນອາດຕະມາຮຽນ ມ.1 ມ.2 ສະໄໝກ່ອນຊີ້ນຫຼອດເຂົາຂາຍ ຈະບອກວ່າເຄິ່ງນິ້ວກ້ອຍມັນກໍຍັງໃຫຍ່ຢູ່ ອັນຊີ້ນຫຼອດຫັ້ນນະ ອັນຕ່ອງໜຶ່ງຫັ້ນນະເນາະ. ໄປໂຮງຮຽນເອົາຫຍັງໄປລະ? ໄດ້ຕິບເຂົ້າແລ້ວກໍໄປ ຖີບລົດຖີບໄປໂຮງຮຽນເນາະ. ໄປຊື້ຊີ້ນຫຼອດມາ ອັນຊີ້ນຫຼອດກໍຊິຍາວປະມານນີ້ແຫຼະ ມີອອກສອງຕອນ ໄດ້ມາແລ້ວກໍແບ່ງກັນຄົນລະຕອນ. ເຂົ້າເຮັດປັ້ນຄຳໃຫຍ່ໆ ຊີ້ນຫຼອດລະກັດໜ້ອຍໜຶ່ງ ພໍໃຫ້ມັນປະທັງຊີວິດໄດ້ໄປໂຮງຮຽນ. ມັນເປັນແບບນີ້ມັນທຸກເລີຍເນາະ ແມ່ນບໍ່? ໄດ້ເງິນໄປໂຮງຮຽນມື້ລະ 100 ກີບອະ ແມ່ອອກເອີຍ ສະໄໝກ່ອນນະ 100 ກີບໄດ໋. ດີທີ່ວ່າເຂົ້າປຽກຖ້ວຍລະ 50 ກີບ ກໍຍັງໄຄຢູ່ສະໄໝກ່ອນເນາະ. ເຂົ້າປຽກຖ້ວຍລະ 50 ກີບ. ອາດຕະມາໄປເສັງນັກຮຽນເກັ່ງ ໄດ້ເງິນ 2,500 ກີບ. ປ້າ ດີໃຈຂະໜາດເລີຍ ໄປເສັງນັກຮຽນເກັ່ງອັນດັບໜຶ່ງຂອງເມືອງ ອັນດັບໜຶ່ງຂອງເມືອງຄະນິດຕະສາດ. ໄດ້ເງິນ 2,500 ກີບ. ໂອ້ ບໍ່ງ່າຍເດ້ 2,500 ກີບ ກັບສະໄໝກ່ອນເນາະ. ໄດ້ປຶ້ມແບບຮຽນຫ້າເຫຼັ້ມ ຜິວປາກ ຂີ່ລົດແພນເທີຄັນໜຶ່ງ ເບຣກກໍບໍ່ມີ ຂີ່ກັບບ້ານໄດ້. ດີໃຈຫຼາຍເຖາະໄປ. ອັນນີ້ຊີ້ນຫຼອດຕ່ອງໜຶ່ງກໍແບ່ງກັນກິນ ຮັກແພງກັນ ຄືກັນເລີຍສອງສ່ຽວນີ້. ໄປຮຽນຄູ ຕອນຮຽນນຳກັນນີ້ ອີ່ຫຍັງກໍແບ່ງກັນໝົດ ຮັກກັນເອົາແທ້ເອົາວ່າ. ເຂົ້າຄຳໜຶ່ງ ປັ້ນໜຶ່ງກໍແບ່ງກັນກິນເນາະ. ຫຼັງຈາກທີ່ຈົບການສຶກສາແລ້ວ ຕ່າງຄົນກໍໄປລາວ. ຜູ້ໜຶ່ງກໍໄປເປັນຄູບ້ານນອກ ຜູ້ໜຶ່ງມີເງື່ອນໄຂດີ ມາເຮັດວຽກໃນເມືອງ. ອ້າວ ເຮັດວຽກໃນເມືອງເງື່ອນໄຂມັນກໍດີກວ່າແມ່ນບໍ່ລະ? ມັນກໍມີຫຼາຍອັນໃຫ້ເຮັດ. ຕອນທຳມາຄ້າຂາຍກໍເຮັດໄດ້ແມ່ນເນາະ ຢູ່ໃນເມືອງແມ່ນບໍ່? ຄົນຫຼາຍອະ. ຕອນສອນ ຕອນເຮັດອີ່ຫຍັງກໍມີ ກໍໄດ້ເປັນເຈົ້າເປັນນາຍຂຶ້ນ ລ່ຳລວຍຂຶ້ນແຫຼະເນາະ ມີລົດເກັງຂີ່ ມີເຮືອນຫຼັງໃຫຍ່. ສ່ຽວຢູ່ບ້ານນອກນີ້ລະ ເງິນເດືອນ 3,000 ກີບອະ ເປັນຈັ່ງໃດ ເປັນຕາລວຍບໍ່? ບໍ່. ເຮັດຈັ່ງໃດລະ? ວຽກເສີມອະ ລ້ຽງໄກ່ ປູກຜັກ. ແຕ່ວ່າຄວາມຮັກຄວາມແພງນີ້ 20 ປີຈາກກັນມັນກໍບໍ່ຈາງອະ ແມ່ນບໍ່? ຄົນເຄີຍຮັກເຄີຍແພງກັນ 20 ປີຜ່ານໄປແລ້ວ ແຕ່ມັນບໍ່ຈາງເນາະ ມັນບໍ່ຈາງ. ຄິດຮອດໝູ່ ແຕ່ມັນໄປຫາກັນຍາກ ຍາກ ຄືອາດຕະມາເວົ້ານັ້ນແຫຼະ. ລົດສອງແຖວຫັ້ນນະ ອາທິດໜຶ່ງກໍບໍ່ອອກຄັນໜຶ່ງ. ກ່ອນຊິໄປກໍຕ້ອງຕຽມໂຕຫຼາຍເຕີບ. ຢາກໄປຢ້ຽມໝູ່ ຮູ້ແຕ່ວ່າໝູ່ຢູ່ບ້ານນີ້ຢູ່ບ້ານນັ້ນ. ຕັດສິນໃຈເກັບເງິນເດືອນເພື່ອໃຫ້ໄດ້ຄ່າຈ້າງລົດໄປ. ເດີນທາງມາຕັ້ງແຕ່ພາກໃຕ້ຈົນຮອດວຽງຈັນ ມັນບໍ່ແມ່ນງ່າຍເດ້ ຫຼາຍມື້ເດ້ ແມ່ນບໍ່? ຂົວກໍບໍ່ມີສະໄໝກ່ອນນະ ລົດທາງກໍທາງແດງ. ຂຶ້ນມາຮອດວຽງ ເຂົາເອີ້ນຍາງໄກ່ເນາະ ເອົາໄກ່ໃສ່ຍາງມາຫັ້ນນະ ຫິ້ວມາ ມາຕ້ອນໝູ່. ບໍ່ມີຫຍັງເດ້ ສະໜາມບ້ານນອກເດ້. ພໍບໍ່ຮອດກໍໄປຮອດເຮືອນຕອນເຊົ້າ ປິດປະຕູເຮືອນຢູ່ກໍໄປເຄາະ ໄປກົດກະດິ່ງເຮືອນຫັ້ນນະ. ເມຍຢູ່ເຮືອນ ຜົວບໍ່ຢູ່ເຮືອນ ອອກມາຖາມ ມາແຕ່ໃສ ໄປໃສ? ໂອ້ຍ ຂ້ອຍມາຫາ ແມ່ນຜົວເຈົ້າບໍ່ຊື່ນີ້ນະ? ແມ່ນ. ຂ້ອຍມາຫາຜົວເຈົ້າ ຂ້ອຍໄປທ່ຽວຮັກທ່ຽວແພງຜົວເຈົ້າ. ໂອ້ຍ ລາວບໍ່ຢູ່ກໍ ລາວບໍ່ຢູ່ວ່າຊັ້ນ ລາວໄປເຮັດວຽກ ມື້ແລງພຸ້ນແຫຼະຈັ່ງມາ. ປິດປະຕູກັບ ເຂົ້າເຮືອນກໍບໍ່ໃຫ້ເຂົ້າ ນ້ຳກໍບໍ່ໃຫ້ກິນ ຍ້ອນ ລາວໄປນັ່ງຢູ່ຂ້າງທາງຟາກເຮືອນທາງຟາກພຸ້ນນະແມ່ເນາະ ຖ້າແຕ່ເຊົ້າຈົນຄ່ຳ. ເຫັນສ່ຽວຕົວເອງຂີ່ລົດເກັງມາ ເປີດປະຕູເຂົ້າເຮືອນ ດີໃຈວ່າສ່ຽວມາແລ້ວ. ມື້ເຊົ້ານີ້ແມ່ສ່ຽວຄືຊິບໍ່ຮູ້ວ່າເຮົານີ້ເປັນສ່ຽວຮັກສ່ຽວແພງກັບຜົວເພິ່ນ ກໍເລີຍບໍ່ໃຫ້ເຂົ້າເຮືອນ. ພໍຕົກຕອນແລງມາ ຜົວມາຮອດແລ້ວ ຟ້າວຈ້າວເຂົ້າໄປຫາຜົວເລີຍ. ຈັ່ງໃດສ່ຽວ ຢູ່ດີມີແຮງບໍ່? ເອີ ກໍຢູ່ດີມີແຮງຢູ່. ມາເຮັດຫຍັງລະ? ເພິ່ນວ່າ. ໄດ້ຍິນຄຳວ່າມາເຮັດຫຍັງລະ ປ້າ ໃຈມັນແປ້ວເລີຍ. ມີວຽກຫຍັງບໍ່? ໄອ້ຄວາມຄິດທີ່ມັນຄິດໄວ້ວ່າ 20 ປີບໍ່ເຫັນກັນ ມາເຫັນກັນຕ້ອງໂດດກອດກັນ ໄຫ້ໃສ່ກັນໂລດນະນີ້ນະ ໄອ້ຄວາມຄິດຂອງເພິ່ນນີ້ນະ ເພາະເພິ່ນຍັງຮັກໝູ່ຄືເກົ່າ ແຕ່ໝູ່ຜູ້ນີ້ບໍ່ແມ່ນຈັ່ງຊັ້ນແລ້ວ. ມິດຖືຍ່າງໄກຢູ່ ເວົ້າຫຍັງກໍເວົ້າບໍ່ອອກບາດນີ້ ນ້ຳຕາຊິໄຫຼແລ້ວ. ເຫຼືອໃຈວ່າຄືຖາມແນວນີ້. ສະໄໝກ່ອນຊີ້ນຕ່ອນດຽວກໍແບ່ງກັນ ເຂົ້າຄຳດຽວກໍຍັງແບ່ງກັນກິນ. ເຮັດຈັ່ງໃດ? ກໍບໍ່ມີຫຍັງແຫຼະ ຄິດຮອດກໍເລີຍມາຫາ. ເອົ້າ ເອົາໄກ່ມາຕ້ອນ. ຫັນຫຼັງໃສ່ ຕັດສິນໃຈເລີຍວ່າ ຊາດນີ້ຂ້ອຍຈະບໍ່ມີຊື່ຂອງຄົນຄົນນີ້ໃນໃຈຂ້ອຍອີກແລ້ວ. ເດີນທາງກັບພາກໃຕ້ຄືເກົ່າ. ຖືເນື້ອຖືໂຕບໍ່ແບບນີ້? ມັກບໍ່ຄົນແບບນີ້? ຄັນຂ້າໄດ້ຂ້າຖິ້ມລະ ມື້ນັ້ນນະ ແມ່ນບໍ່? ແຕ່ວ່າມັນຜິດສິນລະທຳ ກໍເລີຍວ່າ ເອີ ຂ້ອຍຂ້າມັນອອກຈາກໃຈຂ້ອຍກໍພໍລະ. ບໍ່ມີຜູ້ໃດມັກຄົນຂີ້ຄຸຍດອກເດີ ນິງເດີ. ບໍ່ມີຜູ້ໃດມັກຄົນຂີ້ອົງຂີ້ຄຸຍ ຖືເນື້ອຖືໂຕ ບໍ່ມີຜູ້ໃດມັກ. ອາດຕະມາກໍບໍ່ມັກຄືກັນເດ້. ແລະ ຄັນສົມມຸດວ່າເຮົາບໍ່ມັກຜູ້ອື່ນເຮັດແບບນີ້ ມີພຶດຕິກຳແບບນີ້ ຄັນເຮົາໄປເຮັດຕໍ່ຜູ້ອື່ນ ຜູ້ອື່ນມັກເຮົາບໍ່? ຄັນເຂົາຊັງເຮົາ ເຂົາຊິຄິດແນວດີໆກັບເຮົາບໍ່ບາດນີ້? ຂ້ອຍຊິເອົາມັນລົງຈາກຕຳແໜ່ງມັນກ່ອນ, ຂ້ອຍຊິເຮັດໃຫ້ມັນທຸກກ່ອນ ແມ່ນບໍ່? ຊິເຮັດໃຫ້ພໍ່ແມ່ມັນໄດ້ຮັບຄວາມເດືອດຮ້ອນກ່ອນ, ຊິເຮັດໃຫ້ລູກເຕົ້າມັນໄດ້ຮັບຄວາມພິນາດກ່ອນ, ຊິເຮັດໃຫ້ທຸລະກິດການງານມັນພິນາດກ່ອນ. ນີ້ມັນເປັນແບບນີ້ເດ້, ມັນເປັນແບບນີ້ເນາະ. ຍ້ອນຫຍັງ? ຖືເນື້ອຖືໂຕເກີນໄປ. ແລະ ຫຼາຍໆຄົນໃນສັງຄົມປັດຈຸບັນເປັນແບບນີ້. ໝູ່ເຮົາລຸ້ນດຽວກັນ ສັງເກດເບິ່ງ ຕອນເຂົາຍັງບໍ່ໄດ້ດີມີສຸກນີ້ ປາດໂທ້ ກອດຄໍກັນຫຼິ້ນຂີ້ຝຸ່ນ ໝາກອັນຂາມປ້ອມ ໝາກກະທັນໜ້ອຍດຽວກັດຄົນລະເຄິ່ງ ແມ່ນບໍ່ແມ່ອອກມີມີ? ບາດໄດ້ດີມີສຸກຂຶ້ນແລ້ວ ບໍ່ຮູ້ຈັກກັນເລີຍ. ຖືເນື້ອຖືໂຕຂະໜາດເລີຍ. ຫຼາຍໆຄົນເປັນແບບນີ້. ຄັນພວກແມ່ອອກເປັນຢູ່ ພວກແມ່ອອກຕ້ອງເຊົາພຶດຕິກຳນັ້ນ. ບໍ່ຊັ້ນຈະບໍ່ເປັນທີ່ຮັກທີ່ພໍໃຈຂອງໝູ່ເລີຍ. ລວຍປານໃດກໍຕາມ ຄັນໝູ່ຊັງກໍຄືໄຮ້ປະໂຫຍດ ແມ່ນບໍ່? ຄັນຊັ້ນ ພະອົງເລີຍບອກວ່າ ສະມານັດຕະຕາ ການມີຕົນສະເໝີກັນ ເປັນທຳເຄື່ອງສົງເຄາະໂລກ. ຄັນໄປພຸ້ນກິນປາ ມາພີ້ກິນເຂົ້າ ນັ່ງນຳກັນໄດ້ ຢືນນຳກັນໄດ້ ນອນນຳກັນໄດ້ ເຮັດອີ່ຫຍັງນຳກັນໄດ້. ແມ່ນຢູ່ເຈົ້າລວຍ ແມ່ນຢູ່ເຈົ້າເປັນຜູ້ໃຫຍ່ໄມ້ເຕ ແຕ່ວ່າຍັງມານັ່ງກິນແຈ່ວປາແດກນຳຂ້ອຍໄດ້ນີ້ນະ ໃຜຊິບໍ່ຮັກຄົນແບບນີ້ ແມ່ນບໍ່? ເຮົາກໍຮັກ ຄັນເຂົາຮັກແລ້ວເຂົາຍົກໄວ້ເໜືອຫົວ ແມ່ນບໍ່? ໃຜຊິມາເຮັດທຳຮ້າຍ ເຂົາກໍຍັງຄຸ້ມຄອງປ້ອງກັນດູແລເອົາ ແມ່ນບໍ່? ບາງຄົນນີ້ສະຫຼະຊີວິດພຸ້ນນະ ເພື່ອໝູ່ໄດ້ ຂະໜາດນັ້ນເລີຍນະ ຍາດໂຍມເອີຍ. ກະຊັ້ນເນາະ ພຸດທະເຈົ້າເລີຍບອກວ່າ ທຳສີ່ຢ່າງນີ້ ຈື່ບໍ່? ການໃຫ້ປັນ, ເວົ້າຈາອ່ອນຫວານ, ປະພຶດສິ່ງທີ່ເປັນປະໂຫຍດຕໍ່ກັນ ແລະ ມີຕົນສະເໝີກັນ. ເພິ່ນບອກວ່າທຳສີ່ຢ່າງນີ້ນະ ບຸກຄົນໃດເໝາະກັບອັນໃດ ໃຫ້ອັນນັ້ນ. ບາງຄົນນີ້ເຂົາບໍ່ຕ້ອງການຢ່າງອື່ນ, ບໍ່ຕ້ອງເວົ້າມ່ວນກັບຂ້ອຍກໍໄດ້, ບໍ່ຕ້ອງມາມີຕົນສະເໝີຂ້ອຍກໍໄດ້, ບໍ່ຕ້ອງມານັ່ງກິນເຂົ້ານຳຂ້ອຍດອກ, ແລ້ວກໍບໍ່ຕ້ອງມາເຮັດອີ່ຫຍັງທີ່ເປັນປະໂຫຍດກັບຂ້ອຍ. ແຕ່ວ່າຢ່າຂີ້ຖີ່ຫຼາຍ, ອັນໃດພໍຫຍິບຍື່ນແບ່ງປັນກໍແບ່ງປັນແດ່. ບາງຄົນເຂົາຕ້ອງການແຄ່ການແບ່ງປັນ, ເຮົາໃຫ້ເຂົາອັນນັ້ນ, ເຂົາກໍຈະຍຶດຄອງໃຈເຂົາເຈົ້າໄດ້. ບາງຄົນເຂົາບອກບໍ່ຕ້ອງມາໃຫ້ທານແບ່ງປັນຂ້ອຍ, ບໍ່ຕ້ອງປະພຶດສິ່ງທີ່ເປັນປະໂຫຍດກັບຂ້ອຍ, ບໍ່ຕ້ອງມານັ່ງກິນເຂົ້າກິນປາຮ່ວມກັບຂ້ອຍດອກ. ແຕ່ວ່າຄຳເວົ້າເຈົ້າຫັ້ນນະ ເວົ້າມ່ວນໆແດ່ເຖາະ. ບໍ່ແມ່ນມາຍາມໃດກໍມາຮ້າຍມາດ່າ ມາດູໝິ່ນດູແຄວນຂ້ອຍຕະຫຼອດນີ້, ຂ້ອຍບໍ່ມັກ ຂ້ອຍບໍ່ເອົາ. ຄົນແບບນີ້ເຂົາມັກຄຳເວົ້າອ່ອນຫວານ, ເຮົາກໍເວົ້າຄຳເວົ້າອ່ອນຫວານຕໍ່ເຂົາ, ກໍຍຶດຄອງໃຈເຂົາໄດ້, ແມ່ນບໍ່? ບາງຄົນບອກບໍ່ຕ້ອງມາແບ່ງປັນ, ບໍ່ຕ້ອງເວົ້າມ່ວນກໍໄດ້, ແຕ່ອັນໃດທີ່ເປັນປະໂຫຍດ ຊີ້ນຳແດ່, ຊັກຈູງແດ່, ພາເຮັດແດ່, ແລ້ວກໍບໍ່ຕ້ອງມາມີຕົນສະເໝີດອກ. ບາງຄົນເຂົາຕ້ອງການສິ່ງທີ່ເປັນປະໂຫຍດຈາກເຮົາກໍມີ, ເຮົາກໍໃຫ້ສິ່ງທີ່ເປັນປະໂຫຍດກັບເຂົາ. ບາງຄົນນີ້ປາກຮ້າຍແຕ່ໃຈດີເນາະ, ເຄີຍໄດ້ຍິນວ່າປາກຮ້າຍໃຈດີ? ແມ່ອອກມີເປັນແບບນັ້ນບໍ່? ປາກຮ້າຍໃຈດີ ໝາຍເຖິງວ່າເວົ້າຮ້າຍໆຢູ່ ແຕ່ວ່າອັນໃດທີ່ເປັນປະໂຫຍດ ເອົາໝົດ. ບາງຄົນນີ້ຮ້າຍລູກ ຮ້າຍເຕົ້າ ຮ້າຍພີ່ນ້ອງປ້ອງປາຍ ແຕ່ວ່າຄຸ້ມຄອງປ້ອງກັນດູແລເອົາໝົດ. ບາງຄົນເປັນແບບນີ້ ມີບໍ່ ພໍ່ແມ່ອອກວ່າ? ມີ. ບໍ່ແມ່ນຜູ້ນັ່ງຢູ່ນີ້ຊ້ຳບໍ? ແບບນີ້ເອີ້ນວ່າຜູ້ປະພຶດສິ່ງທີ່ເປັນປະໂຫຍດຢູ່. ບາງຄົນເຂົາຕ້ອງການແບບນັ້ນ ເຮົາກໍໃຫ້ແບບນັ້ນ. ແຕ່ບາງຄົນບໍ່ແມ່ນ. ບາງຄົນບອກ ບໍ່ຕ້ອງມາແບ່ງປັນຂ້ອຍກໍໄດ້, ບໍ່ຕ້ອງເວົ້າມ່ວນກັບຂ້ອຍດອກ, ບໍ່ຕ້ອງມາປະພຶດສິ່ງທີ່ເປັນປະໂຫຍດອີ່ຫຍັງຕໍ່ຂ້ອຍ. ຂໍເຖາະ ຢ່າຂີ້ອົງຂີ້ຄຸຍຫຼາຍ, ຢ່າຖືເນື້ອຖືໂຕຫຼາຍ, ຂ້ອຍບໍ່ມັກ. ບາງຄົນບໍ່ມັກເນາະ, ຄັນເຂົາຢາກໄດ້ຄວາມສະເໝີ ເຈົ້າກະໃຫ້ຄວາມສະເໝີເຂົາ. ບາງຢ່າງເຮົານີ້ບໍ່ຢາກຈະເຮັດດອກ, ໝູ່ເອີ້ນມາກິນເຂົ້າຈັກໜ່ອຍເດ້, ທັງໆທີ່ບໍ່ຢາກເຮັດບາງເທື່ອນີ້ ແຕ່ວ່າຮັກສາໃຈເຂົາເດ້. ໂອ້ ເປັນຕາແຊບເນາະ, ມາກິນຈັກຄຳເບິ່ງດູ. ຈັບໃສ່ຄຳໜຶ່ງ ເຂົາດີໃຈບັກໃຫຍ່ແລ້ວ. ແມ່ນບໍ່ ພໍ່ແມ່ອອກວ່າ? ຄັນການຢູ່ຮ່ວມກັນແບບນີ້ ຕ່າງຄົນຕ່າງໃຫ້ກັນໄດ້ແບບນີ້ນີ້ນະ, ໂລກເຮົາມັນຊິສະຫງົບສຸກສ່ຳໃດຍາດໂຍມ? ແມ່ນບໍ່? ພະພຸດທະເຈົ້າຈຶ່ງບອກວ່າ ນີ້ແຫຼະເປັນທຳເຄື່ອງສົງເຄາະໂລກ, ເຮັດໃຫ້ຊາວໂລກນີ້ຮັກແພງກັນ, ກົມກືນກັນ, ເຂົ້າກັນໄດ້ເໝືອນນ້ຳກັບນ້ຳນົມ, ຢູ່ຮ່ວມກັນຢ່າງຜາສຸກ. ແຕ່ຍ້ອນບໍ່ມີທຳເຫຼົ່ານີ້ນີ້ ບ້ານເມືອງເດືອດຮ້ອນຊຸມື້ນີ້. ໄປໃສກໍລຳບາກແຫຼະດຽວນີ້, ອອກເຮືອນກໍຍັງຢ້ານເຂົາຂ້າເຂົາແກງ, ຢ້ານເຂົາປຸ້ນແລ້ວ. ບາງເທື່ອບໍ່ແມ່ນແຕ່ອອກເຮືອນໃດ໋ ແມ່ອອກໂນເອີຍ, ເຫັນບໍ່ນີ້? ຈົນ 10 ປາຍຄົນໄປປຸ້ນເຈົ້າຂອງເຮືອນໄດ້ຄຳໄປຫຼາຍຮ້ອຍບາດ ແມ່ນບໍ່? ຢູ່ເຮືອນເຈົ້າເຂົາກໍຍັງປຸ້ນນະດຽວນີ້. ຍ້ອນຫຍັງຈຶ່ງເປັນແບບນັ້ນ? ຍ້ອນບໍ່ມີທຳເຄື່ອງສົງເຄາະໂລກ. ມື້ໃດຈັ່ງຊິມີລະພວກເຮົາ? ແລະ ມື້ໃດຈັ່ງຊິຊັກຊວນຄົນອື່ນໃຫ້ມີລະ? ຍັງບໍ່ຟ້າວເຮັດບໍ? ຄັນພໍ່ແມ່ອອກເຫັນແກ່ໂຕ, ຢ່າແຫຼະ, ໃຜຊິເປັນແນວໃດກໍຢ່າ, ຂ້ອຍຊິເອົາແຕ່ໂຕຂ້ອຍ. ຖ້າເບິ່ງໂລດ, ສົມມຸດແມ່ອອກໂນເປັນຄົນດີຢູ່ຄົນດຽວ, ຄົນອ້ອມຂ້າງເປັນຄົນຊົ່ວໝົດ, ແມ່ອອກໂນຈະຢູ່ຈັ່ງໃດໃນສັງຄົມນີ້? ແມ່ນບໍ່? ລຳບາກໃດ໋. ອາດຕະມາຈຶ່ງພະຍາຍາມນີ້ເທດຕະຫຼອດ, ສອນຕະຫຼອດ, ແນະນຳຕະຫຼອດ, ຊີ້ໂທດຕະຫຼອດ, ຢາກໃຫ້ຄົນດີເພີ່ມ, ຢາກໃຫ້ຄົນດີເພີ່ມ. ບໍ່ແມ່ນວ່າເຮົາເປັນຄົນດີເດ້, ແຕ່ຮູ້ວ່າອັນໃດເອີ້ນວ່າຄົນດີ, ອັນໃດເອີ້ນວ່າຄົນບໍ່ດີ, ແລະ ຢາກໃຫ້ຄົນດີມັນຫຼາຍຂຶ້ນໃນສັງຄົມນີ້. ຄັນຄົນດີຫຼາຍ, ຄົນຊົ່ວໜ້ອຍ, ສັງຄົມໜ້າຢູ່ ຍາດໂຍມ. ຄັນຄົນຊົ່ວຫຼາຍ, ຄົນດີໜ້ອຍເດ້ລະ, ສັງຄົມຈະບໍ່ໜ້າຢູ່. ນີ້ມື້ນີ້ນີ້ແມ່ອອກໂນລາວສະຫຼາດເດ້, ບໍ່ແມ່ນແຕ່ຈະເອົາບຸນແຕ່ຂ້ອຍຜູ້ດຽວ, ໃຫ້ແມ່ອອກຈິນດາລາມາເອົານຳລາວວ່າ, ໃຫ້ແມ່ອອກແອນນີ້ມາເອົານຳ, ໃຫ້ແມ່ອອກຟີມາເອົານຳ. ນີ້ດຶງຫຼາຍໆຄົນໄດ້ຍິນໄດ້ຟັງທຳແລ້ວ, ອັນນີ້ຄົນດີເດ້, ເຮົາກໍຕ້ອງເຮັດແບບຄົນດີຕິ. ເຮັດໄປນັ້ນເຂົາວ່າຄົນຊົ່ວຄົນບໍ່ດີ ໄດ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ເຮົາກໍຕ້ອງພະຍາຍາມລົດລົງຕົວ, ລະມັນ ແລ້ວກໍເລີກມັນ, ແມ່ນບໍ່? ຄັນຫຼາຍໆຄົນຂຶ້ນ, ຫຼາຍໆຄົນຂຶ້ນເປັນແບບນີ້, ໂອ້ຍ ສັງຄົມມັນໜ້າຢູ່. ແລະ ຢ່າລືມເດີວ່າ ເຮົາຢູ່ໄປແລ້ວເຮົາຈະຕາຍໃນບໍ່ດົນນີ້, ແມ່ນບໍ່? ແຕ່ຜູ້ເກີດໃໝ່ໃຫຍ່ລຸນຄືລູກເຮົາຫຼານເຮົາ, ເຂົາຈະທຸກເຮງກວ່າເຮົາ ຫາກສັງຄົມນີ້ມີແຕ່ຄົນຊົ່ວຫຼາຍ. ຄັນມື້ນີ້ພວກເຮົາຍັງບໍ່ຂົນຂວາຍຊ່ອຍກັນເຜີຍແຜ່ທຳມະ, ບໍ່ຈັດໃຫ້ມີການຟັງທຳດຸໆ, ບໍ່ມີຈັດໃຫ້ມີການສົນທະນາທຳດຸໆ, ອະນາຄົດລູກຫຼານເຮົາກໍຈະລຳບາກ ຍາດໂຍມເອີຍ, ຢູ່ຍາກໃນສັງຄົມເນາະ. ອັນຊັ້ນນີ້ແຫຼະ ທຳເຄື່ອງສົງເຄາະໂລກ. ພະພຸດທະເຈົ້າເລີຍສະຫຼຸບເປັນຄາຖາວ່າ ທານັນຈະ ເປຍະວັດຊັນຈະ ອັດຖະຈະລິຍາຈະຍາອິທະ ສະມານັດຕະຕາຈະທຳເມສຸ ຕັດຖະ ຕັດຖະ ຍະຖາລະຫັງ ເອເຕໂຂ ສັງຄະຫາໂລເກ ລະທັດສານີວະຍາຍະໂຕ ເອເຕຈະ ສັງຄະຫະນັດສຸ ນະມາຕາປຸດຕະກາລະນາ ລະເພທະມານັງປູຊັງວາ ປິຕາວາປຸດຕະກາລະນາ ຍັດສະມາຈະ ສັງຄະຫາເອເຕ ສະມະເວກຂັນຕິປັນດິຕາ ຕັດສະມາມະຫັດຕັງປະໂປນຕິ ປະສັງສາຈະພະວັນຕິເຕ. ການໃຫ້ປັນ ທານັນຈະ ໃນການໃຫ້ປັນນຳ ເປຍະວັດຊັນຈະ ການເວົ້າຈາຖ້ອຍຄຳທີ່ມ່ວນນຳ ອັດຖະຈະລິຍາ ການປະພຶດສິ່ງທີ່ເປັນປະໂຫຍດຕໍ່ກັນນຳ ສະມານັດຕະຕາຈະທຳເມສຸ ຄວາມມີຕົນສະເໝີກັນໃນທຳນັ້ນນຳ. ນີ້ແຫຼະເປັນທຳເຄື່ອງສົງເຄາະໂລກເນາະ. ໄອ້ຄຳວ່າມີຕົນສະເໝີກັນນັ້ນນະ ບາງບ່ອນເວົ້າແຄ່ການຢູ່ຮ່ວມກັນແບບບໍ່ຖືເນື້ອບໍ່ຖືໂຕ, ບາງບ່ອນບອກເຖິງມີສິນຮ່ວມ ມີສິນສະເໝີກັນ ມີສະມາທິສະເໝີກັນ ມີປັນຍາສະເໝີກັນພ້ອມເນາະ. ແຕ່ອັນນີ້ອາດຕະມາເວົ້າໂດຍລວມໆນະ. ການມີຕົນສະເໝີກັນເປັນຕົ້ນເຫຼົ່ານີ້ ເປັນທຳເຄື່ອງສົງເຄາະໂລກ ເພິ່ນວ່າ. ເໝືອນກັບຫຍັງລະ? ເໝືອນກັບລິ້ມສະຫຼັກ ທີ່ຍຶດແກນລົດກັບກົງລົດໃຫ້ຕິດກັນຢູ່ ແລ້ວແລ່ນໄປສູ່ສະຖານທີ່ຕ່າງໆໄດ້. ເອົາ ພວກແມ່ອອກມີລົດກັນທຸກຄົນ ອາດຕະມາເບິ່ງແຕ່ລະຄົນນີ້ ມີກັນທຸກຄົນບໍ່? ມີບໍ່? ຄັນມີລະ ຢ່າລືມເດີ ວັນທີ 4 ເດືອນໜ້າ ຊິແຫ່ພະພຸດທະຮູບລົງໄປປະດິດສະຖານຢູ່ວັດປ່າສີດຳດວນ ໄປສົມໂພດພະມື້ວັນທີ 4. ອາດຕະມາແນມຢູ່ເດີຕິ ພວກແມ່ອອກວ່າມີຄົນລະຄັນແຫຼະ ຕ້ອງຂໍຄົນລະຄັນ ຂໍໃຫ້ເອົາບຸນເດ້ ບໍ່ແມ່ນຂໍພວກແມ່ອອກເດ້ ຊວນໄປເອົາບຸນເນາະ ໄປອັນເຊີນພະພຸດທະເຈົ້າໄປຢູ່ບ່ອນທີ່ສົມຄວນ. ສົມມຸດວ່າແມ່ໝອນນະ ພະພຸດທະເຈົ້າຍັງມີພະຊົນຊີບຢູ່ ແລ້ວພວກເຮົາຈະໄປນິມົນເພິ່ນ ແມ່ໝອນຕ້ອງເສຍສະຫຼະລົດຄັນໜຶ່ງໄປນິມົນເພິ່ນເນາະ. ເອົ້າ ກັບມາ ເວົ້າເລື່ອງລົດມື້ກີ້ນີ້ ລົດນີ້ນະ ຄັນມີແຕ່ແກນ ບໍ່ມີຕີນໄປໄດ້ບໍ່? ບໍ່ໄດ້. ຄັນມີແຕ່ຕີນບໍ່ມີແກນໄປໄດ້ບໍ່? ມີທັງຕີນມີທັງແກນມາສ້ວມເຂົ້າກັນ ບໍ່ມີນັອດເດ້ ໄປໄດ້ບໍ່? ໄປບໍ່ໄດ້ ບໍ່ຄົບເນາະ. ຄັນຊັ້ນເຖິງເຈົ້າຈະມີຕີນລົດ ມີໂຕລົດລຽບຮ້ອຍ ມີແກນລົດພ້ອມ ແຕ່ຖ້າຫາກວ່າມັນບໍ່ມີນັອດມາຍຶດ ຂີ່ໄປບໍ່ພໍ 3 ແມັດ ມັນກໍແລ່ນອອກຈາກກັນ ຖືກບໍ່? ຄົນເຮົາຄືກັນ ເພິ່ນວ່າ ຄັນບໍ່ມີທຳສີ່ຢ່າງນີ້ນະ ຢູ່ນຳກັນບໍ່ຜາສຸກ ມັນບໍ່ສາມາດດຳເນີນໄປສູ່ເປົ້າໝາຍໄດ້. ທຳເຫຼົ່ານີ້ຈຶ່ງປຽບສະເໝືອນກັບລິ້ມສະຫຼັກ ປຽບສະເໝືອນກັບນັອດ ທີ່ຍຶດໃຫ້ແກນລົດກັບຕີນລົດຕິດກັນ ແລະ ແລ່ນໄປໄດ້. ຄົນເຮົານີ້ປຽບສະເໝືອນແກນລົດ ປຽບສະເໝືອນຕີນລົດນີ້ ເຂົ້າກັນໄດ້ກະໄປນຳກັນໄດ້ ເຮັດໃນສິ່ງທີ່ເໝາະທີ່ສົມທີ່ຄວນ ດຳເນີນໄປໄດ້ນະ. ນີ້ ພະອົງເລີຍບອກວ່າ ເອເຕໂຄ ສັງຄະຫະໂລເກ ເພິ່ນວ່າ ທຳເຫຼົ່ານີ້ນີ້ນະ ເປັນທຳເຄື່ອງສົງເຄາະໂລກເດ້. ລະທັດສານີວະ ຍາຍະໂຕ ເໝືອນລິ້ມສະຫຼັກທີ່ຍຶດລໍ້ລົດກັບແກນລົດຕິດກັນໄດ້. ເອເຕຈະສັງຄະຫະນະສຸ ນະມາຕາປຸດຕະກາລະນາ ລະເພທະມານັງປູຊັງວາ ປິຕາວາປຸດຕະກາລະນາ. ຫາກວ່າທຳເຄື່ອງສົງເຄາະນີ້ບໍ່ມີຢູ່ໃນໂລກແລ້ວ ພໍ່ແມ່ກໍຍ່ອມບໍ່ໄດ້ຮັບການເຄົາລົບບູຊາຈາກລູກ ແມ່ນບໍ່? ເອົ້າ ພໍ່ແມ່ນີ້ຂີ້ຖີ່ ຂີ້ຖີ່ ບໍ່ເຄີຍແບ່ງປັນລູກເລີຍ. ລູກເປັນຕາຮັກພໍ່ແມ່ບໍ່? ເປັນຕາຮັກບໍ່? ບໍ່ ບໍ່ມີທາງເນາະ. ຍາມໃດກະດ່າກະວ່າແຕ່ລູກຢູ່ ບໍ່ເວົ້າຄຳເວົ້າຄຳຈາດີໆນຳເລີຍ. ຮັກພໍ່ແມ່ບໍ່ພວກເຮົາ? ເປັນຕາຕອບແທນພໍ່ແມ່ບໍ່? ໂອ້ ໃຈມັນກໍບໍ່ນ້ອມໄປເວີຍເນາະ. ພໍ່ແມ່ນີ້ບໍ່ປະພຶດສິ່ງທີ່ເປັນປະໂຫຍດຕໍ່ຕົນຈັກໜ້ອຍເລີຍ. ຄຸ້ມຄອງປ້ອງກັນດູແລອີ່ຫຍັງບໍ່ເຮັດເລີຍພໍ່ແມ່ນີ້ນະ. ເປັນຕາຮັກພໍ່ແມ່ບໍ່ພວກເຮົາ? ເປັນຕາຕອບແທນບຸນຄຸນພໍ່ແມ່ໄດ້ດີບໍ່? ຍາກເນາະ ຍາກ. ຄັນພໍ່ແມ່ຂີ້ໂອ່ງຂີ້ຄຸຍເອົາແທ້ເອົາວ່າ ກິນເຂົ້າກໍບໍ່ໃຫ້ກິນຮ່ວມພາ, ນັ່ງບ່ອນດຽວກັນກໍບໍ່ໄດ້, ຢືນນອນບ່ອນດຽວກັນກໍບໍ່ໄດ້. ເປັນຕາຮັກບໍ່ພໍ່ແມ່ແບບເນີ້ຍ? ເປັນຕາທີ່ລູກຈະເຄົາລົບບູຊາບໍ່? ພໍ່ແມ່ບອກວ່າ ເອົ້າ ຮະ ບໍ່ເນາະ. ຍ້ອນຫຍັງ? ເອົ້າ ເຈົ້າບໍ່ມີທຳເຄື່ອງສົງເຄາະລູກເລີຍ, ລູກເຂົາກໍບໍ່ເຮັດຕອບແທນເຈົ້າຕົວະ. ຖືກບໍ່ນີ້? ເພິ່ນເລີຍບອກວ່າ ລະເພທະມານັງປູຊັງວາ ຍ່ອມບໍ່ໄດ້ຮັບການບູຊາເຄົາລົບຈາກລູກຈາກເຕົ້າດອກ ພໍ່ແມ່ນີ້ນະ. ຄັນພໍ່ແມ່ບໍ່ມີແນວນີ້ກ່ອນ. ຄັນຊັ້ນພໍ່ແມ່ທີ່ດີ ໜຶ່ງ ຕ້ອງແບ່ງປັນ, ຕ້ອງເອົາທຳເຄື່ອງສົງເຄາະໄປໃຊ້ໄດ໋. ສອງ ເວົ້າແຕ່ຄຳເວົ້າອ່ອນຫວານ. ສາມ ອັນໃດເປັນປະໂຫຍດເກື້ອກູນຕໍ່ລູກເຮັດ. ສີ່ ຢ່າຂີ້ໂອ່ງຂີ້ຄຸຍໃສ່ລູກ, ຢ່າຖືເນື້ອຖືໂຕກັບລູກ. ລະວັງເດີ ອັນໝໍປິຍະນີ້ນະ, ໃຫ້ໃຊ້ສີ່ຢ່າງນີ້ກັບລາວເດີ, ໃຫ້ໃຊ້ສີ່ຢ່າງນີ້ກັບລາວເນາະ. ໃຫ້ແບ່ງປັນ, ເວົ້າຈາອ່ອນຫວານ, ປະພຶດເປັນປະໂຫຍດ ແລະ ມີຕົນສະເໝີ. ໃຫ້ເຮັດແບບນັ້ນ, ມັນຈຶ່ງຈະເປັນເຫດໃຫ້ລູກເນີ້ຍຮູ້ຄຸນເຮົາເນາະ, ເຫັນຄຸນເຮົາ, ຕອບແທນພວກເຮົາໄດ້ນະ. ພະຜູ້ມີພະພາກເຈົ້າໄດ້ຕັດວ່າ ຍັດສະມາຈະສັງຄະຫະເອເຕ ສະມະເວກຂັນຕິບັນດິຕາ. ເພາະເຫດທີ່ບັນດິດນັກປາດທັງຫຼາຍຍັງເພັ່ງພິນິດ, ຍັງຫຼຽວແລ, ຍັງໃສ່ໃຈທຳຂໍ້ນີ້. ນັກປາດບັນດິດທັງຫຼາຍນີ້ ເຂົາມີສີ່ຂໍ້ນີ້. ຄັນບໍ່ມີສີ່ຂໍ້ນີ້ ບໍ່ເອີ້ນວ່ານັກປາດ. ນັກປາດບັນດິດທັງຫຼາຍ ຫຼຽວແລໃສ່ໃຈ ພິຈາລະນາເຮັດຢູ່ສີ່ຢ່າງນີ້ນະ ຕັດສະມາມະຫັດຕັງປະໂປນຕິ ເຂົາຈຶ່ງໄດ້ຮັບການສັນລະເສີນຍ້ອງຍໍເດ້. ຕັດສະມາມະຫັດຕັງປະໂປນຕິ ປະສັງສາຈະພະວັນຕິເຕ ເຂົາຈະໄດ້ຮັບການຍ້ອງຍໍສັນລະເສີນ ເຂົາຈະເຖິງຄວາມເປັນໃຫຍ່. ເຂົາຈະເຖິງຄວາມເປັນໃຫຍ່. ຄວາມເປັນໃຫຍ່ໃນທີ່ນີ້ໝາຍເຖິງ ເປັນຜູ້ທີ່ເຂົ້າເຖິງຄວາມເປັນຜູ້ໃຫຍ່ໃນກຸສົນລະທຳທັງຫຼາຍ ແລະ ໃຜໆກະຍ່ອມຍ້ອງຍໍສັນລະເສີນຄົນແບບນີ້. ອ້າວ ຄັນວ່າຜູ້ໃດກະໄປເຫັນແຕ່ຄົນທີ່ບໍ່ແບ່ງປັນໃຫ້ທານ, ບໍ່ເວົ້າຄຳມ່ວນເລີຍ, ບໍ່ເຮັດສິ່ງທີ່ເປັນປະໂຫຍດຕໍ່ໝູ່ເລີຍ, ຂີ້ອົງຂີ້ຄຸຍ, ມີບໍ່ຄົນສັນລະເສີນນະ? ເບິ່ງແມ້ ແມ່ແປມຫັ້ນນະ, ຈັກແມ່ນລາວຂີ້ຖີ່ ຂີ້ຖີ່, ຈັກແມ່ນວ່າລາວເວົ້າບໍ່ມ່ວນ, ຈັກແມ່ນລາວບໍ່ປະພຶດສິ່ງທີ່ເປັນປະໂຫຍດ, ຈັກແມ່ນລາວຂີ້ອົງຂີ້ຄຸຍ. ອັນນີ້ເອີ້ນວ່າສັນລະເສີນບໍ່ແມ່ແປມ? ເອີ້ນວ່າຕຳໜິ ອັນນີ້ ແມ່ນບໍ່? ຄັນສັນລະເສີນ ໂອ້ຍ ເບິ່ງແມ້ ແມ່ແປມມື້ນັ້ນນະ, ນິມົນຄູບາອາຈານເຂົ້າເຮືອນລາວກະເຮັດໄດ໋, ຄູບາອາຈານເປັນຮ້ອຍໄດ໋, ລາວນິມົນໄປໄດ໋. ເບິ່ງແມ້ ລາວໄປຊ່ອຍນີ້ຊ່ອຍຫັ້ນໄດ໋, ຜູ້ໃດຕ້ອງການຄວາມຊ່ວຍເຫຼືອຢ່າງໃດຢ່າງໜຶ່ງ ລາວຊ່ອຍເຫຼືອເກື້ອກູນໄດ໋. ອັນນີ້ເອີ້ນວ່າສັນລະເສີນເນາະ, ເອີ້ນວ່າສັນລະເສີນ. ລາວເວົ້າກັບໝູ່ ລາວເວົ້າແຕ່ຄຳມ່ວນໆໄດ໋, ເວົ້າອີ່ຫຍັງ ລາວເວົ້າແຕ່ສິ່ງທີ່ເປັນປະໂຫຍດໄດ໋. ເບິ່ງແມ້ ລາວບໍ່ໄດ້ຂີ້ອົງຂີ້ຄຸຍກໍ ແບບນີ້ເອີ້ນວ່າສັນລະເສີນ. ຄົນແບບນີ້ສົມຄວນຈະໄປສະຫວັນບໍ່? ຄົນແບບນີ້ສົມຄວນ, ສົມຄວນຈະໄປສະຫວັນພ້ອມ. ເອົາມາເບິ່ງເຮົາເດີ ບັດນີ້ພວກເຮົາມີບໍ່ ຕາມທີ່ພະພຸດທະເຈົ້າເວົ້ານີ້? ມີຫຼືຍັງອະ? ມີຢູ່ບໍ່ແມ່ເພັດ? ມີແບ່ງປັນຢູ່ບໍ່? ແບ່ງປັນຢູ່. ເວົ້າມ່ວນໆບໍ່? ໂອ້ ເວົ້າມ່ວນຢູ່. ປະພຶດສິ່ງທີ່ເປັນປະໂຫຍດບໍ່? ບາງເທື່ອ. ຄັນຄົນຂອງຕົວເອງກໍເຮັດຢູ່, ຄົນອື່ນລະບໍ່. ສະແດງວ່າໄດ້ສ່ວນໜຶ່ງຢູ່, ກໍຍັງດີໄດ້ສ່ວນໜຶ່ງເນາະ. ມີຕົນສະເໝີບໍ່? ໃນທຳທັງຫຼາຍຄື ໝາຍຄວາມວ່າເຮົານີ້ນະ ຂີ້ອົງຂີ້ຄຸຍບໍ່ ເວລາຢູ່ກັບໝູ່ກັບພວກນີ້? ຄັນວ່າເຮົາບໍ່ມີ ໂອ້ ກະຕ້ອງຍອມຮັບວ່າເຮົາຈະຖືກຊັງ. ຄັນເຮົາມີຢູ່ ເຮົາກະຕ້ອງຍອມຮັບຕົວເອງຄືກັນ ຈະຖືກຮັກ. ຢາກໃຫ້ໝູ່ຮັກກໍຕ້ອງມີທຳສີ່ປະການນີ້. ເມື່ອມີແຕ່ຄົນຮັກຄົນແພງ, ໄປບ່ອນໃດເຮັດອີ່ຫຍັງຢູ່ໃສກໍມີແຕ່ຄວາມຈະເລີນ, ມີແຕ່ຄວາມສຸກຄວາມຈະເລີນເນາະ. ອັນນີ້ເອີ້ນວ່າທຳສີ່ປະການທີ່ຄຸ້ມຄອງໂລກ. ແຕ່ສ່ຳນີ້ມັນພໍບໍ່ລະໃນການດຳເນີນຊີວິດພວກເຮົານີ້? ສ່ຳນີ້ມັນບໍ່ພໍເດ້ ໃນການດຳເນີນຊີວິດພວກເຮົານີ້ເດ້. ເພາະພວກເຮົາຕ້ອງດຳເນີນໄປໜ້າເດ້. ສັງຄົມນີ້ນີ້ນະ ເຮົາຈະໄປຫວັງວ່າໃຫ້ມີຄົນຮັກຄົນແພງຢ່າງດຽວມັນບໍ່ໄດ້ ແມ່ນບໍ່? ເຮົາກໍຕ້ອງມີທຳຢ່າງໜຶ່ງທີ່ເອີ້ນວ່າກຳລັງ. ຄັນບໍ່ມີກຳລັງນີ້ ມັນຢູ່ໃນໂລກນີ້ມັນກໍຢູ່ແບບທຸກ. ຄັນບໍ່ມີກຳລັງນີ້ ທຸກເດີ ແມ່ອອກນ້ອຍເດີ. ໄປຟັງທຳມາກໍຍັງທຸກຢູ່ ອາດຕະມາເບິ່ງສີໜ້າຕອນນີ້ນີ້ ກຳລັງບໍ່ມາ ບໍ່ມີກຳລັງ. ເພາະກຳລັງແປວ່າຫຍັງ? ກຳລັງນີ້ ຄວາມບໍ່ຫວັ່ນໄຫວເນາະ ຄວາມບໍ່ຫວັ່ນໄຫວ. ຫາກມີກຳລັງ ເຮົາບໍ່ຫວັ່ນໄຫວໃນອີ່ຫຍັງ ມັນກໍບໍ່ເຮັດໃຫ້ພວກເຮົານີ້ທຸກ. ແຕ່ຖ້າຫາກວ່າເຮົາບໍ່ມີກຳລັງນີ້ ໂອ້ຍ ທຸກ. ພະຜູ້ມີພະພາກເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ນະວະກະນິບາດແບບນີ້ວ່າ ພິກຂຸທັງຫຼາຍ, ກຳລັງສີ່ປະການນີ້ ສີ່ປະການເປັນແນວໃດ? ໃຫ້ແມ່ອອກໂນຈື່ ຈື່ເອົາກຳລັງນີ້ໄປນຳໄປໃຊ້ເນາະ. ກຳລັງສີ່ປະການນີ້ ສີ່ປະການຄືຫຍັງແດ່? ໜຶ່ງ ກຳລັງຄືປັນຍາ. ສອງ ກຳລັງຄືຄວາມພຽນ. ສາມ ກຳລັງຄືການງານບໍ່ມີໂທດ. ສີ່ ກຳລັງຄືການສົງເຄາະ. ກຳລັງຄືການສົງເຄາະ. ໃຫ້ຈື່ເນາະ ຈັກຢ່າງນີ້? ເອົາ ລອງເວົ້າເບິ່ງດູ. ປັນຍາ, ຄວາມພຽນ. ເອົາ ມັນຄືໄປໄດ້ແຄ່ສອງ ການງານບໍ່ມີໂທດ, ການສົງເຄາະ. ພິກຂຸທັງຫຼາຍ, ກຳລັງຄືປັນຍາເປັນແນວໃດ? ບຸກຄົນບາງຄົນໃນໂລກນີ້ ມີປັນຍາພິຈາລະນາຮູ້ເຫັນແບບນີ້ວ່າ ອັນນີ້ເປັນບຸນ, ອັນນີ້ເປັນບາບ, ອັນນີ້ເປັນກຸສົນ, ອັນນີ້ເປັນອະກຸສົນ, ອັນນີ້ມີປະໂຫຍດ, ອັນນີ້ບໍ່ມີປະໂຫຍດ, ອັນນີ້ເປັນທຳດຳ, ອັນນີ້ເປັນທຳຂາວ, ອັນນີ້ເປັນທຳທີ່ເຮັດໃຫ້ເປັນອະລິຍະເຈົ້າໄດ້, ອັນນີ້ເປັນທຳທີ່ເຮັດໃຫ້ເປັນອະລິຍະເຈົ້າບໍ່ໄດ້. ນີ້ແຫຼະ ພິກຂຸທັງຫຼາຍ ຮຽກວ່າກຳລັງຄືປັນຍາ. ເວົ້າງ່າຍໆຄື ຄວາມຮູ້ທີ່ມັນເກີດຂຶ້ນ ຂຶ້ນມາຮູ້ວ່າອັນນີ້ມີໂທດ ອັນນີ້ມີຄຸນ ອັນນີ້ເປັນປະໂຫຍດ ອັນນີ້ບໍ່ເປັນປະໂຫຍດ ນັ້ນແຫຼະ ເອີ້ນວ່າປັນຍາ. ຄັນເຮົາມີກຳລັງແບບນີ້ ຊື່ວ່າມີກຳລັງຄືປັນຍາແລ້ວ. ເຮົາຮູ້ຢູ່ບໍ່ນີ້ເນາະ? ຮະ ແມ່ຈິນດາລາ? ເລີ່ມຮູ້ແລ້ວ. ຂໍ້ທີສອງເດ້ ພິກຂຸທັງຫຼາຍ ການງານຄືຄວາມພຽນເປັນຈັ່ງໃດ? ຂໍອະໄພ ກຳລັງຄືຄວາມພຽນເປັນແນວໃດ? ບຸກຄົນບາງຄົນໃນໂລກນີ້ ຫຼືວ່າອະລິຍະສາວົກໃນທຳວິໄນນີ້ກໍໄດ້ ທຳເຫຼົ່າໃດເປັນບາບອະກຸສົນ, ທຳເຫຼົ່າໃດມີໂທດ, ທຳເຫຼົ່າໃດເປັນທຳດຳ, ທຳເຫຼົ່າໃດເປັນທຳບໍ່ສາມາດເຮັດໃຫ້ເປັນອະລິຍະເຈົ້າໄດ້. ເຂົາປາລົບຄວາມພຽນບາກບັ່ນປະຄອງຕັ້ງຈິດໄວ້ເພື່ອກຳຈັດທຳເຫຼົ່ານັ້ນ. ສ່ວນທຳເຫຼົ່າໃດເປັນບຸນກຸສົນ, ທຳເຫຼົ່າໃດເປັນສິ່ງທີ່ເປັນປະໂຫຍດ, ທຳເຫຼົ່າໃດເປັນທຳຂາວ, ທຳເຫຼົ່າໃດເປັນທຳທີ່ເຮັດໃຫ້ເປັນອະລິຍະເຈົ້າໄດ້, ເຂົາປາລົບຄວາມພຽນປະຄອງຕັ້ງຈິດໄວ້ ຈະເລີນທຳເຫຼົ່ານັ້ນ. ນີ້ແຫຼະ ພິກຂຸທັງຫຼາຍ ຮຽກວ່າກຳລັງຄືຄວາມພຽນ. ຄັນສະຫຼຸບງ່າຍໆ ຄືພຽນລະບາບ, ພຽນເຮັດບຸນ, ພຽນລະຄວາມຊົ່ວ, ພຽນເຮັດຄວາມດີນັ້ນແຫຼະ ເອີ້ນວ່າກຳລັງຄືຄວາມພຽນ. ພິກຂຸທັງຫຼາຍ, ກຳລັງຄືການງານບໍ່ມີໂທດເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ບໍ່ເຮັດຄວາມຊົ່ວດ້ວຍກາຍ, ບໍ່ເວົ້າຄວາມຊົ່ວທາງວາຈາ, ບໍ່ຄິດຊົ່ວທາງໃຈ. ນີ້ຮຽກວ່າກຳລັງຄືການງານບໍ່ມີໂທດ. ບໍ່ໄດ້ຂ້າຕີໃຜ, ບໍ່ໄດ້ລັກຂະໂມຍສໍ້ໂກງປະພຶດຜິດໃນກາມກັບໃຜ, ບໍ່ໄດ້ຕົວະໄດ້ຕົ້ມໄດ້ສໍ້ໄດ້ສຽດ ຫຍາບຄາຍ ຫຼື ເພ້ອເຈີ້ກັບໃຜເລີຍ, ບໍ່ໄດ້ໄປເພັ່ງເລັງຢາກໄດ້ຂອງໃຜມາເປັນຂອງຕົນ, ບໍ່ພະຍາບາດມາດຮ້າຍໃຜ ແລະ ຄວາມເຫັນກໍຕົງອີກຕ່າງຫາກ. ແບບນີ້ແຫຼະເອີ້ນວ່າກຳລັງຄືການງານບໍ່ມີໂທດ. ພິກຂຸທັງຫຼາຍ, ກຳລັງຄືການສົງເຄາະເປັນແນວໃດ? ພິກຂຸທັງຫຼາຍ, ສັງຄະວັດຖຸສີ່ປະການນີ້ ແບບເກົ່າເລີຍ, ທານ, ປິຍະວາຈາ, ຄວາມປະພຶດສິ່ງທີ່ເປັນປະໂຫຍດ ແລະ ການງານ ແລະ ມີຕົນສະເໝີກັນ. ພິກຂຸທັງຫຼາຍ, ທຳມະທານປະເສີດກວ່າທານທັງປວງ. ໃນບັນດາການໃຫ້ປັນນີ້ນະ, ເອົາແຫຼະ ເຈົ້າແບ່ງປັນເຂົ້າຂອງວັດຖຸນີ້ ມັນກໍເປັນເຫດໃຫ້ຮັກໃຫ້ແພງກັນແລ້ວເດ້, ໃຫ້ສັງຄົມນີ້ຜາສຸກແລ້ວເດ້. ແຕ່ຖ້າຫາກເຈົ້າແບ່ງປັນທຳມະນີ້ ມັນຈະເປັນເຫດໃຫ້ເຂົານີ້ປົດປ່ອຍປົງວາງ, ໃຫ້ໃຈເຂົານີ້ລົດຄວາມທຸກລົງໄດ້ນຳ. ບໍ່ແມ່ນແຕ່ເຂົາຮັກເຈົ້າເດ້, ເຂົາຈະລົດຄວາມທຸກຂອງເຂົາໄດ້ນຳ. ຄົນທຸກເທົ່ານັ້ນຈຶ່ງຢາກເຮັດທຸກໃຫ້ເກີດຂຶ້ນແກ່ຄົນອື່ນ, ແມ່ນບໍ່? ຄັນຄົນເຂົາມີສຸກ ເຂົາກໍບໍ່ຢາກຈະໄປເອົາທຸກໄປໃຫ້ຄົນອື່ນ. ຄັນໃຫ້ທຳມະເຂົ້າໃຈຮ່ອມທຳແລ້ວ, ແນ່ນອນ ບຽດບຽນຕົນເອງເຂົາກໍຈະບໍ່ເຮັດ, ບຽດບຽນຄົນອື່ນໃຫ້ເປັນທຸກເຂົາກໍຈະບໍ່ເຮັດ, ແມ່ນບໍ່ແມ່ໝອນ? ເພິ່ນເລີຍບອກວ່າໃຫ້ທຳມະເປັນທານຊະນະການໃຫ້ທັງປວງ, ປະເສີດກວ່າການໃຫ້ທັງປວງ, ເພາະເປັນປັດໄຈແກ່ມັກຜົນນິບພານພ້ອມ. ຂໍ້ທີສອງ, ການກ່າວທຳມະໃຫ້ກັບຄົນທີ່ຍິນດີພໍໃຈໃນການຟັງ ແລະ ງຽງຫູລົງຟັງດ້ວຍຄວາມເຄົາລົບ, ປະເສີດກວ່າການເວົ້າຖ້ອຍຄຳອັນເປັນທີ່ຮັກເສຍອີກ. ເວົ້າຖ້ອຍຄຳອັນເປັນທີ່ຮັກໝົດມື້ນີ້ນະ ໃຫ້ເຂົາຟັງນີ້ນະ, ຍັງບໍ່ທໍ່ການເວົ້າທຳມະໃຫ້ກັບຄົນທີ່ພໍໃຈໃນການຟັງ ໄດ້ຟັງ. ຕ້ອງເວົ້າໃຫ້ຄົນທີ່ພໍໃຈຟັງເດ້. ຄັນຄົນບໍ່ພໍໃຈຟັງນີ້ ເວົ້າທຳມະໃຫ້ເຂົາຟັງ ເຂົາວ່າໄປດ່າເຂົາ. ອາດຕະມານີ້ຖືກຕະຫຼອດ, ອາດຕະມານີ້ນະ ບໍ່ຈັກຊິວ່າຈັ່ງໃດແຫຼະ. ມັນກໍທຳມະດາ ຄົນມັກເວົ້າເນາະ, ຢາກຖືກໃຈຄົນໝົດ. ບໍ່ແມ່ນເດ້, ເວົ້າເລື່ອງສຸລາ ຄົນດື່ມສຸລາມາຟັງ ເຂົາດ່າເອົາ. ເວົ້າເລື່ອງຂອງການຂ້າສັດມີໂທດ, ຄົນທີ່ຟັງເລື່ອງຂອງການຂ້າສັດມາ ເຂົາມາດ່າເອົາ. ເບິ່ງແມ ແມ່ອອກເອີຍ, ເວົ້າເລື່ອງຂອງການປະພຶດຜິດໃນກາມມີໂທດ, ຄົນມັກທ່ຽວເຂົາມາດ່າເອົາ. ເວົ້າເລື່ອງຂອງການໃຫ້ທານວ່າມັນດີ, ຄົນຂີ້ຖີ່ມາດ່າເອົາ. ພະພຸດທະເຈົ້າເລີຍເວົ້າໄວ້ແບບນີ້, ພິກຂຸທັງຫຼາຍເອີຍ, ຖ້ອຍຄຳຫ້າປະເພດນີ້ຍ່ອມເປັນຖ້ອຍຄຳທີ່ບໍ່ດີສຳລັບບາງຄົນເດ້, ສຳລັບບຸກຄົນຫ້າປະເພດຄືກັນ. ເວົ້າເລື່ອງສັດທານີ້ນະ ຈະບໍ່ເປັນທີ່ພໍໃຈ, ຈະເປັນຖ້ອຍຄຳບໍ່ດີສຳລັບຄົນບໍ່ມີສັດທາ. ເວົ້າເລື່ອງສີນຈະເປັນຖ້ອຍຄຳບໍ່ດີສຳລັບຄົນທຸສີນ. ເວົ້າເລື່ອງສຸດຕະຈະເປັນຖ້ອຍຄຳທີ່ບໍ່ດີສຳລັບຄົນມີສຸດຕະໜ້ອຍ. ເວົ້າເລື່ອງຈາຄະແບ່ງປັນຈະເປັນຖ້ອຍຄຳບໍ່ດີສຳລັບຄົນທີ່ຂີ້ຖີ່. ເວົ້າເລື່ອງປັນຍາກໍຈະເປັນຄຳເວົ້າທີ່ບໍ່ດີສຳລັບຄົນທີ່ມີປັນຍາໜ້ອຍ. ເວົ້າເລື່ອງອີ່ຫຍັງທີ່ເຂົາບໍ່ມີຢູ່ນີ້ນະ ຄົນທີ່ເຂົາບໍ່ໄດ້ເປັນບັນດິດ ເຂົາຈະເອົາຕົນເອງຂຶ້ນມາເປັນທີ່ຕັ້ງແລ້ວຕອບໂຕ້ຄືນ. ມັນກໍເປັນເລື່ອງທຳມະດາແມ່ນບໍ່? ກະຊັ້ນເວົ້າທຳມະໄປຄືກັນ ບາງທີກໍຖືກດ່າ ອາດຕະມາຖືກດ່າດຸໆ. ບາງເທື່ອເຂົາບໍ່ດ່າທຳມະດາເດ້ ເຂົາຍົກອະໄວຍະວະເພດມາເປັນເຄື່ອງປຽບທຽບດ່າອີກ. ເຂົາເອົາສັດເດຍລະສານມາແທນຊື່ວ່າດ່າເຮົາອີກ. ໂອ້ ຂະໜາດເວົ້າທຳມະເດ້ນີ້ ຂະຫຍ້ອນວ່າໄປຮ້າຍລູກເຂົາໜ້ອຍໜຶ່ງ ຂະໜາດເວົ້າທຳມະມັນຍັງຂະໜາດນີ້. ກໍເລີຍຕ້ອງທຳໃຈເນາະ ຕ້ອງທຳໃຈ. ເພິ່ນເລີຍບອກວ່າ ການເວົ້າທຳມະໃຫ້ກັບຄົນທີ່ພໍໃຈຈະຟັງ ແລະ ເຂົາງ່ຽງຫູລົງຟັງດ້ວຍຄວາມເຄົາລົບພ້ອມ ປະເສີດກວ່າຄຳເວົ້າທີ່ມ່ວນ. ເຖິງທຳມະນີ້ເປັນຄຳເວົ້າທີ່ບໍ່ມ່ວນເດ້ ບາງເທື່ອທຳມະນີ້ນະ ເວົ້າເລື່ອງນະລົກແມ່ນບໍ່? ເວົ້າເລື່ອງເປດອະສຸລະກາຍ ວ່າທຸກທໍລະມານແບບນີ້ແບບນັ້ນ ມັນບໍ່ຄວນຈະມ່ວນແມ່ນບໍ່? ເວົ້າໂທດຂອງການຂ້າສັດ ຂອງການລັກຊັບເປັນຕົ້ນ ມັນບໍ່ຄວນຈະມ່ວນນະ ແຕ່ວ່າມັນມ່ວນ ມັນເປັນຕາພໍໃຈສຳລັບຄົນທີ່ເຂົາງ່ຽງຫູຟັງ ເຂົາພໍໃຈໃນການຈະຟັງ. ເຫັນບໍ່ ເວລາເຂົາຟັງທຳຈົບລົງ ພາສິດຂອງພະອົງແຈ່ມແຈ້ງຫຼາຍ ໄພເລາະຫຼາຍ ພາສິດຂອງພະອົງແຈ່ມແຈ້ງ ໄພເລາະຫຼາຍ ເຫັນບໍ່? ອັນນີ້ຄົນທີ່ເຂົາພໍໃຈ. ອາດຕະມາຄິດວ່າມານີ້ໜ້າຈະພໍໃຈໝົດເດີ. ຜູ້ບໍ່ພໍໃຈກໍຄົງຈະຜູ້ຢູ່ພຸ້ນແຫຼະ ໄກໆໝູ່ພຸ້ນແຫຼະ. ຜູ້ພໍໃຈກໍຈະຍິນດີໃນການຟັງ ຜູ້ບໍ່ພໍໃຈນີ້ຟັງບໍ່ໄດ້ຍາດໂຍມ ຟັງບໍ່ໄດ້ເນາະ. ສະນັ້ນເນາະ ພະພຸດທະເຈົ້າບອກແລ້ວເນາະ ຕ້ອງເວົ້າກັບຄົນທີ່ພໍໃຈຟັງຈຶ່ງປະເສີດທຳມະນີ້. ທຳມະປະເສີດກໍຈິງ ແຕ່ເວົ້າກັບຄົນທີ່ເຂົາບໍ່ພໍໃຈບໍ່ປະເສີດ. ອັນຊັ້ນອາດຕະມາກະ ເວລາໄປເທດນີ້ ອາດຕະມາກະເບິ່ງຢູ່ສະມາຄົມນີ້ເປັນຕາຊິຟັງບໍ່? ໂອ້ ມີແຕ່ພວກຫຼິ້ນໄພ້ຕົວະ ສະມາຄົມນີ້ ກໍບໍ່ຕ້ອງເທດຫຼາຍດອກເນາະ. ມີແຕ່ພວກຂີ້ເຫຼົ້າຕົວະ ກໍບໍ່ຕ້ອງເທດຫຼາຍອີກແມ່ນບໍ່? ຄົນ ໂອ້ ເບິ່ງແດ່ ແມ່ໜ້າແມ່ນີ້ ໂອ້ ເພິ່ນເປັນຄົນມັກຟັງທຳ. ແມ່ອອກມີມີນີ້ໄປໃສກໍເຫັນດຸໆຢູ່ ຄືຊິມັກຟັງຢູ່ ກໍເປັນຕາເວົ້າເນາະ. ອີກຂໍ້ໜຶ່ງນີ້ລະ ພິກຂຸທັງຫຼາຍ ການເຮັດຄົນທີ່ບໍ່ມີສັດທາໃຫ້ເຂົາມີສັດທາ, ເຮັດຄົນທີ່ບໍ່ມີສີນໃຫ້ມີສີນ, ເຮັດຄົນທີ່ບໍ່ມີຈາຄະຂີ້ຖີ່ໃຫ້ເຂົາມີຈາຄະຍິນດີໃນການໃຫ້ປັນ, ເຮັດຄົນທີ່ບໍ່ມີປັນຍາ ບໍ່ຮູ້ບາບບຸນຄຸນໂທດໃຫ້ເຂົາມີປັນຍາ, ປະເສີດກວ່າການປະພຶດສິ່ງທີ່ເປັນປະໂຫຍດທັງຫຼາຍເສຍອີກ. ເອົາຄວາມເປັນທ້າວພະຍາມະຫາກະສັດໄປມອບໃຫ້ເຂົາ ກໍຍັງບໍ່ທໍ່ເຮັດໃຫ້ເຂົາມີສັດທາ ສີນ ຈາຄະ ປັນຍາເນາະ. ເອົາເງິນໃຫ້ເຂົາມື້ລະແສນລ້ານ ກໍຍັງບໍ່ປະເສີດທໍ່ການເຮັດໃຫ້ເຂົາມີສັດທາ ສີນ ຈາຄະ ປັນຍາ. ຮັກສາສຸຂະພາບເຂົາໃຫ້ດີປານໃດກໍຕາມ, ປົດເປື້ອງພະຍາດບາດເຍົາທີ່ເຂົາທຸກຢູ່ອອກປານໃດ ກໍບໍ່ທໍ່ເຮັດໃຫ້ເຂົາມີສັດທາ ສີນ ຈາຄະ ແລະ ປັນຍາ. ພະພຸດທະເຈົ້າເລີຍບອກວ່າ ນີ້ເປັນຍອດຂອງການປະພຶດທີ່ດີຕໍ່ກັນ. ເຮົາຈະລ້ຽງດູປູເສື່ອພໍ່ແມ່ ພີ່ນ້ອງປ້ອງປາຍ ລູກເຕົ້າຫຼານເຫຼນດີປານໃດກໍຕາມ ຊື່ວ່າເປັນສິ່ງທີ່ຄວນເຮັດທີ່ສຸດແລ້ວແມ່ນບໍ່? ແຕ່ຍັງບໍ່ທໍ່ການເຮັດໃຫ້ເຂົາມີສັດທາ ສີນ ຈາຄະ ແລະ ປັນຍານີ້. ເພາະການເຮັດໃຫ້ເຂົາມີສັດທາ ສີນ ຈາຄະ ແລະ ປັນຍາ ມັນຈະເປື້ອງເຂົາອອກຈາກອະບາຍ ທຸກຄະຕິ ວິນິບາດ ນະລົກ. ຕົງກັນຂ້າມບາດນີ້ ເອົາ ຂ້ອຍມອບຄວາມເປັນທ້າວພະຍາມະຫາກະສັດໃຫ້ເຈົ້າ, ເຈົ້າຍັງທຸສີນຢູ່, ເຈົ້າຍັງຂີ້ຖີ່ຢູ່, ເຈົ້າຍັງບຽດບຽນຄົນອື່ນຢູ່, ເຈົ້າໄປໃສ? ນະລົກ. ເອົາ ຖາມວ່າພະລາຊາກັບຄົນຂໍທານເຮັດຊົ່ວ ຜູ້ໃດເຮັດຊົ່ວໄດ້ຫຼາຍກວ່າກັນ? ກໍທ້າວພະຍາມະຫາກະສັດນັ້ນແຫຼະ. ສັ່ງບາດດຽວ, ບາງເທື່ອບໍ່ຕ້ອງສັ່ງຫຼາຍ. ພຸ້ນ ປະລະມະນູລົງຍີ່ປຸ່ນແຫຼະ, ຄົນຕາຍເປັນໝື່ນເປັນແສນແຫຼະ ແມ່ນບໍ່? ນີ້ ໄອ້ຄົນຂໍທານໃດຊິໄປສັ່ງໄດ້ແບບນັ້ນ? ຢ່າງຫຼາຍລາວກໍໄປຂ້າກົບມາປົ່ນສູ່ເມຍລາວກິນຫັ້ນ ແມ່ນບໍ່? ນີ້ ມັນເປັນແບບນີ້ເດ້. ຄັນຊັ້ນການມອບຄວາມເປັນໃຫຍ່ປານໃດກໍຕາມໃຫ້ໝູ່ນີ້ນະ ຊື່ວ່າການເຮັດສິ່ງທີ່ດີແລ້ວໃດ໋ ແຕ່ຍັງບໍ່ທໍ່ເຮັດໃຫ້ເຂົາມີສັດທາ ສີນ ຈາຄະ ແລະ ປັນຍາ. ພະພຸດທະເຈົ້າສະຫຼຸບສຸດທ້າຍອີກວ່າ ພິກຂຸທັງຫຼາຍ, ໂສດາບັນມີຕົນສະເໝີໂສດາບັນ, ສະກະທາຄາມີມີຕົນສະເໝີສະກະທາຄາມີ, ອະນາຄາມີມີຕົນສະເໝີອະນາຄາມີ, ອະລະຫັນມີຕົນສະເໝີອະລະຫັນ. ນີ້ແຫຼະເປັນຍອດຂອງການມີຕົນສະເໝີກັນ. ພິກຂຸທັງຫຼາຍ, ນີ້ແຫຼະຮຽກວ່າກຳລັງຄືການສົງເຄາະ. ຄັນການມີຕົນສະເໝີກັນແທ້ໆ ຄືມີສີນສະເໝີກັນ, ມີທຳສະເໝີກັນ. ອັນນີ້ເປັນຍອດເດ້. ແຕ່ບໍ່ໄດ້ໝາຍຄວາມວ່າ ໂອ້ຍ ສີນກໍບໍ່ສະເໝີກັນປານໃດດອກ, ແຕ່ວ່າໄປກິນເຂົ້າຮ່ວມພາ ກິນປາຮ່ວມຕ້ອຍ ບໍ່ແມ່ນການມີຕົນສະເໝີ ກໍບໍ່ແມ່ນ. ເພິ່ນກໍບອກວ່າ ແລະໃນທຳທັງປວງ ໃນທຳທັງປວງນະ. ສະນັ້ນເນາະ ຄັນມີຕົນສະເໝີກັນແທ້ໆ ຄືມີສີນ ສະມາທິ ປັນຍາສະເໝີກັນ ນັ້ນແຫຼະເປັນການສະເໝີກັນທີ່ດີທີ່ສຸດ. ພິກຂຸທັງຫຼາຍ ນີ້ເອີ້ນວ່າກຳລັງສີ່ປະການ. ທວນອີກບາດໜຶ່ງ ກຳລັງຄືປັນຍາ, ກຳລັງຄືຄວາມພຽນ, ກຳລັງຄືການງານບໍ່ມີໂທດ, ກຳລັງຄືການສົງເຄາະ. ພິກຂຸທັງຫຼາຍ ບຸກຄົນຜູ້ມີກຳລັງສີ່ປະການນີ້ ຍ່ອມບໍ່ຫວັ່ນກົວຕໍ່ໄພຫ້າປະການ. ໄພຫ້າປະການມີຫຍັງແດ່? ອາຊີວິຕະໄພ, ໄພຄືການດຳເນີນຊີວິດ, ຄືການເປັນຢູ່ໃນໂລກນີ້. ອະສິໂລກະໄພ, ໄພຄືການຕຳໜິຕິຕຽນຈາກຊາວໂລກ. ປະລິສາລັດຊະໄພ, ໄພຄືຄວາມເກີ້ເຂີນໃນການໄປສູ່ສະມາຄົມນັ້ນໆ. ມະລະນະໄພ, ໄພຄືຄວາມຕາຍ. ທຸກຄະຕິໄພ, ໄພຄືອະບາຍ ທຸກຄະຕິ ວິນິບາດ. ພວກເຮົາຢ້ານບໍ່ ດຳລົງຊີວິດນີ້? ຕອນນີ້ພວກເຮົາຢ້ານບໍ່? ຢ້ານ. ເອ ມື້ອື່ນຂ້ອຍຊິຢູ່ແນວໃດ? ຂ້ອຍຊິກິນແນວໃດ? ຄັນຜູ້ນັ້ນບໍ່ຢູ່ ຂ້ອຍຊິຢູ່ແນວໃດ? ຜູ້ນີ້ບໍ່ຢູ່ ຂ້ອຍຊິຢູ່ແນວໃດ? ແມ່ນບໍ່? ຂ້ອຍບໍ່ມີຜູ້ນີ້ແລ້ວ ບໍ່ມີອັນນັ້ນແລ້ວ ຂ້ອຍຊິຢູ່ແນວໃດ? ເນຍ ຊີວິດມັນຫວັ່ນເກງຢູ່ນີ້ ຍ້ອນຫຍັງ? ຍ້ອນເຈົ້າບໍ່ມີກຳລັງ. ຖືກບໍ່ນີ້? ເຮົາບໍ່ມີກຳລັງຄືປັນຍາ ເຈົ້າບໍ່ຮູ້ວ່າອັນໃດດີຊອບ ເຈົ້າບໍ່ຮູ້ ແມ່ນບໍ່? ເມື່ອເຈົ້າບໍ່ມີບຸນ ບໍ່ມີກຸສົນ ບໍ່ມີກຳລັງທີ່ເປັນບຸນເຫຼົ່ານັ້ນ ຢູ່ໃນໂລກນີ້ ໂອ້ຍ ລຳບາກ ຢ້ານ ຫວັ່ນເກງ. ອັນນີ້ເອີ້ນວ່າໄພ. ຢ້ານຄົນຕຳໜິບໍ່ລະບາດນີ້? ຢ້ານບໍ່ຄົນຕຳໜິອະ? ຄິ້ວເຈົ້າດ່າງເດີ ຕາເຈົ້າເລ່ເດີ ສົມມຸດຊະ ເອົາ ປາກເຈົ້າບິດເດີ ຫຼືວ່າເຈົ້າເຮັດຄວາມຊົ່ວແບບນີ້ເດີ ເຈົ້າເວົ້າຊົ່ວແບບນັ້ນເດີ ເຈົ້າມີກຳໃນທີ່ລັບ. ຢ້ານແຕ່ໝູ່ຕຳໜິ. ເປັນຫຍັງເຂົາຈຶ່ງຢ້ານຄົນຕຳໜິ ຮູ້ບໍ່? ເຂົາບໍ່ມີກຳລັງສີ່ປະການ ບໍ່ມີປັນຍາ ບໍ່ມີຄວາມພຽນ ບໍ່ມີການງານບໍ່ມີໂທດ ແລະ ບໍ່ມີກຳລັງຄືການສົງເຄາະ ເຂົາກໍຢ້ານ. ຊິໄປຫາໝູ່ ຢ້ານແຕ່ໝູ່ເວົ້າເລື່ອງທານ ຕົວເອງຂີ້ຖີ່ເດ້ ແມ່ນບໍ່? ຢ້ານ ບໍ່ກ້າເວົ້າ ບໍ່ກ້າວ່າ. ໝູ່ເວົ້າເລື່ອງທານມາ ກົ້ມໜ້າລົງ ໄປເຄຍໂທລະສັບກ່ອນ. ເຫັນຖ້າມີລົມກັບຜູ້ນີ້ຜູ້ນັ້ນເດ້ ເພິ່ນບໍ່ຢາກໄດ້ຍິນເຂົາເວົ້າເລື່ອງທານນີ້ນະ. ເພິ່ນບໍ່ມີກຳລັງອະ ແມ່ນບໍ່? ໝູ່ເວົ້າເລື່ອງສິນຂຶ້ນມາເປັນໃດ ແມ່ໝອນຕົວເອງຫາກໍໄປແຍ່ໄຂ່ມົດແດງມາ ເກີ້ເຂີນເນາະ. ໝູ່ເວົ້າເລື່ອງສຸດຕະນີ້ລະ ຕົວເອງບໍ່ມັກຮ່ຳ ບໍ່ມັກຮຽນອີ່ຫຍັງເນາະ ແມ່ຈິນດາລາ. ຍາມໃດກໍທ່ຽວຢູໂຣບຢູ່ ສົມມຸດຈັ່ງຊີ້ນະ ສົມມຸດຊື່ໆເດີ. ຫວັ່ນບໍ່ລະ ຫວັ່ນເກງບໍ່ ເວລາໄປຢູ່ໃນສະມາຄົມທີ່ເຂົາເວົ້າເລື່ອງສຸດຕະ? ມັນກໍຫວັ່ນເດ້ເນາະ ມັນກໍຫວັ່ນ. ອ້າວ ເຂົາເວົ້າເລື່ອງປັນຍາມາ ຕົວເອງບໍ່ມີປັນຍາ ຕົວເອງກໍຫວັ່ນເກງ ແມ່ນບໍ່? ເຂົາເວົ້າເລື່ອງດີໆມາ ຕົວເອງບໍ່ມີ ຕົວເອງກໍຫວັ່ນເກງ. ຍ້ອນຫຍັງ? ຍ້ອນຕົວເອງບໍ່ມີກຳລັງ ເກີ້ເຂີນແລ້ວເຂົ້າໄປຫາເຂົາ. ບໍ່ແມ່ນແຕ່ໂຍມເດ້ ພະຄືກັນເດ້ ຍາດໂຍມ. ພະບໍ່ມີສິນ ເຂົ້າໄປຢູ່ທ່າມກາງຜູ້ມີສິນນີ້ ໂອ້ຍ ບໍ່ກ້າປາກ ບໍ່ກ້າເວົ້າດອກ ເກີ້ເຂີນ ເພາະຕົວເອງບໍ່ມີສິນ ຈັ່ງຊີ້ເປັນຕົ້ນເນາະ. ຢ້ານຕາຍບໍ່ບາດນີ້? ຢ້ານຕາຍບໍ່ຢູ່ນີ້? ບໍ່ມີຜູ້ກ້າເວົ້າດອກວ່າບໍ່ຢ້ານ. ຍັງຢາກຢູ່ຢູ່ ແຕ່ບໍ່ຢ້ານຕາຍ. ອັນຢາກຢູ່ຫັ້ນແຫຼະເອີ້ນວ່າຢ້ານຕາຍ. ຢ່າສູ່ຂີ້ຄຸຍເນາະ. ບໍ່ຢ້ານຕາຍແລ້ວຂ້ານ້ອຍ ແຕ່ຂ້ານ້ອຍຍັງຢາກຢູ່ຢູ່ ເພິ່ນວ່າ. ອັນນີ້ແຫຼະ ອັນດຽວກັນ ແຕ່ບໍ່ຮູ້ໂຕດອກວ່າຕົວເອງຫັ້ນຢ້ານຕາຍ ຂີ້ຄຸຍ. ເວົ້າຮອດຕົວເອງ ເພຍງແຕ່ບໍ່ແມ່ນເວົ້າແຕ່ໝູ່ເດີ. ຄວາມຈິງແລ້ວສັດໂລກນີ້ຢ້ານຕາຍ ຮັກໂຕກົວຕາຍທັງໝົດ ສັດໂລກນີ້ນະ. ແຕ່ບໍ່ຮູ້ຕອນນັ້ນວ່າຕົວເອງຢ້ານຕາຍຊື່ໆ. ເປັນຫຍັງຈຶ່ງຢ້ານຕາຍ ຮູ້ບໍ່? ບໍ່ມີກຳລັງ. ຄັນຄົນເຂົາມີກຳລັງຄືປັນຍາແລ້ວ ເອົ້າ ເກີດແກ່ເຈັບຕາຍມັນເລື່ອງທຳມະດາ ຂ້ອຍຊິຢ້ານຫຍັງເກາະ ແມ່ນບໍ່? ຄັນປັນຍາມັນມີ ຄວາມພຽນຈະເລີນກຸສົນ ຂ້ອຍຈະເລີນມາດີແລ້ວ ຂ້ອຍຊິຕາຍກໍຕາຍ. ໄອ້ຄົນບໍ່ເຄີຍເຮັດກຸສົນຄຸນງາມຄວາມດີນີ້ ມັນຄວນຕາຍກ່ອນໝູ່ລະເນາະ ແມ່ນບໍ່? ແລ້ວມັນໜ້າຈະຢ້ານຕາຍນະ. ເຮົານີ້ມີກຸສົນ ເຮົາຊິຢ້ານຕາຍຫຍັງ ເຫັນບໍ່? ມີກຳລັງແລ້ວມັນບໍ່ຢ້ານ. ຢ້ານໄປນະລົກບໍ່ບາດນີ້ ແມ່ອອກໂນ? ຢ້ານຕົກນະລົກບໍ່? ຢ້ານໄປກຳເນີດເດຍລະສານບໍ່? ຢ້ານເຂົ້າເຖິງເປດວິໄສອະສຸລະກາຍບໍ່? ຢ້ານ. ຍ້ອນຫຍັງຈຶ່ງຢ້ານ? ເຈົ້າບໍ່ມີກຳລັງ. ເຈົ້າບໍ່ມີກຳລັງຄືປັນຍາ, ຄວາມພຽນ, ການງານບໍ່ມີໂທດ ແລະ ການສົງເຄາະນັ້ນ. ຄັນເຮົາມີປັນຍາຢູ່, ກຸສົນຂ້ອຍເຮັດໄວ້ດີແລ້ວ, ຂ້ອຍປາລົບຄວາມພຽນເຮັດກຸສົນແລ້ວ. ການງານທີ່ມີໂທດບໍ່ມີຈັກໜ້ອຍໃນຂ້ອຍ. ຂ້ອຍມີແຕ່ການງານບໍ່ມີໂທດ. ການສົງເຄາະໃຫ້ທານແບ່ງປັນ, ໃຫ້ທຳມົງທຳມະ, ເວົ້າທຳມະສູ່ໝູ່ຟັງ, ເວົ້າຈາອ່ອນຫວານ, ແມ່ນບໍ່? ຂ້ອຍມີສິນມີທຳ, ເຮັດໝູ່ໃຫ້ມີສິນມີທຳນຳຂ້ອຍແລ້ວ, ຢູ່ຮ່ວມໝູ່ກໍມີຕົນສະເໝີ. ແລ້ວຂ້ອຍຊິຢ້ານເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກໃສ? ຊິໄປນະລົກໄດ້ຈັ່ງໃດຄົນແບບນີ້? ຄັນຄົນແບບນີ້ໄປນະລົກແລ້ວ ໃຜຈະໄປສະຫວັນ? ແມ່ນບໍ່? ຄັນເຮົາມີກຳລັງແລ້ວບໍ່ຢ້ານ ຕາຍກໍຕາຍ ແລ້ວຂ້ອຍບໍ່ໄປນະລົກແນ່ນອນ ມາໂລດຄວາມຕາຍນີ້ ແມ່ນບໍ່? ພະພຸດທະເຈົ້າເລີຍບອກວ່າ ພິກຂຸທັງຫຼາຍ ອະລິຍະສາວົກຍ່ອມມາພິຈາລະນາແບບນີ້ວ່າ ຄົນບໍ່ມີປັນຍາ ບໍ່ມີກຳລັງຄືປັນຍາເທົ່ານັ້ນ ຍ່ອມຫວາດກົວ ຍ່ອມຫວາດກົວຕໍ່ໄພຫ້າປະການນີ້. ຍ່ອມຢ້ານໃນການດຳລົງຊີວິດ, ຢ້ານຊາວໂລກຕິຕຽນ, ຢ້ານເກີ້ເຂີນໃນສະມາຄົມ, ຢ້ານຕາຍ, ຢ້ານເຂົ້າເຖິງທຸຄະຕິ ວິນິບາດ ນະລົກ. ຄົນບໍ່ມີກຳລັງຄືຄວາມພຽນ, ບໍ່ມີກຳລັງຄືການງານບໍ່ມີໂທດ, ບໍ່ມີກຳລັງຄືການສົງເຄາະເທົ່ານັ້ນ ຍ່ອມຢ້ານກົວຕໍ່ການດຳເນີນຊີວິດ, ຢ້ານກົວຕໍ່ການຖືກຕຳໜິຕິຕຽນຂອງຄົນອື່ນ, ຂອງຊາວໂລກ, ຢ້ານກົວທີ່ຈະເກີ້ເຂີນໃນການເຂົ້າສູ່ສະມາຄົມ, ຢ້ານກົວຕໍ່ຄວາມຕາຍ, ຢ້ານກົວຕໍ່ທຸຄະຕິ ວິນິບາດ. ແຕ່ເຮົາມີກຳລັງນີ້ໝົດແລ້ວ ເຮົາຊິຢ້ານກົວຫຍັງລະ? ນີ້ແຫຼະພິກຂຸທັງຫຼາຍ, ຜູ້ມີກຳລັງສີ່ປະການ ຍ່ອມບໍ່ຫວັ່ນໄຫວຕໍ່ໄພຫ້າປະການນີ້. ສີ່ ຫ້າ ບໍ່ໄດ້ບອກເລກໃດເນາະ, ຜູ້ຟັງຢູ່ບ້ານບໍ່ແມ່ນຈົດໄວ້ແລ້ວກໍບໍ່ຈັກ, ແຕ່ບໍ່ອອກດອກງວດນີ້ນະເນາະ. ຈັ່ງເນາະ, ແຄ່ມີການສົງເຄາະຍັງບໍ່ພໍເດ້, ແຄ່ເຮົາມີການສົງເຄາະ ແຕ່ຖ້າຫາກວ່າປັນຍາມັນບໍ່ເກີດຂຶ້ນກັບເຮົາຫັ້ນ, ເຮົາດຳເນີນຊີວິດໃນໂລກນີ້ນີ້ທຸກເດ້. ປັນຍາຈຶ່ງເປັນສິ່ງທີ່ສຳຄັນຫຼາຍຍາດໂຍມ ແລະ ປັນຍານີ້ນະຫາກມີຄວາມພຽນມາປະກອບອີກ, ປັນຍາມັນກໍໄດ້ໂອກາດໃນການເຮັດກຸສົນດຸໆ ດຸໆ ຢູ່, ອະກຸສົນມັນກໍໜ້ອຍລົງ. ຄົນທີ່ມີກຸສົນຢູ່ນີ້ນະ, ຄັນບຸນເກີດຢູ່ໃນໃຈຕະຫຼອດ ມັນຊິທຸກບໍ່ ພໍ່ແມ່ອອກມາ? ເປັນຫຍັງເຂົາຈຶ່ງທຸກແທ້ຄົນເຮົານັ້ນ? ບຸນມັນບໍ່ເກີດ, ມີແຕ່ໂທສະ, ມີແຕ່ຄວາມບໍ່ພໍໃຈມັນເກີດຂຶ້ນ, ມັນກໍເລີຍທຸກ. ບາງຄົນບໍ່ມີອັນຈະກິນນະ, ເຂົາກໍຍັງບໍ່ທຸກອະ. ຜູ້ລາງຄົນຕຽງກະຕຽງທອງຄຳ, ປາສາດຫຼັງບັກງາມໆ, ເງິນເຂົ້າບັນຊີມື້ລະເປັນຕື້ ກໍຍັງທຸກຢູ່. ອາດຕະມາວ່າຊີວິດຂອງເຮົານີ້ມັນຄືວ່າບໍ່ມີປະໂຫຍດທໍ່ຮອດຊີວິດຂໍທານຊ້ຳຕົວະນີ້ນະເນາະ. ຂໍທານລະ ຂໍແຄ່ໄດ້ກິນມື້ນີ້ ສືບມື້ໄປຂ້ອຍກໍມີຄວາມສຸກແລ້ວ. ບັດເຈົ້າມື້ລະພັນລ້ານ ເຈົ້າກໍຍັງທຸກຢູ່. ມັນຄືວ່າຊີວິດນີ້ບໍ່ທໍ່ຊີວິດຂໍທານ. ຍ້ອນຫຍັງ? ຍ້ອນປັນຍາມັນບໍ່ເກີດຂຶ້ນນັ້ນເອງ, ຄວາມພຽນມັນບໍ່ມີບັດນີ້ເນາະ. ກະຊັ້ນການສົງເຄາະດີແລ້ວເດີ, ແຕ່ສິ່ງທີ່ເຮົາຕ້ອງເພີ່ມພູນກໍຄືປັນຍາເນາະ. ຄັນມີປັນຍາແລ້ວ ໂອ້ຍ ຢູ່ໃສກໍບໍ່ລຳບາກໃຈ. ເມື່ອບໍ່ລຳບາກໃຈ ມັນບໍ່ທຸກ. ຄັນລຳບາກໃຈແລ້ວ ໂອ້ຍ ຢູ່ໃສກໍທຸກ, ຢູ່ບ່ອນດີປານໃດກໍທຸກ. ກະຊັ້ນແມ່ອອກໂນເນາະ, ມື້ນີ້ກຳລັງສ້າງກຳລັງ ແລະ ກຳລັງນີ້ມັນຢຸດບໍ່ໄດ້. ຄັນຢຸດມັນລະອ່ອນໂລດ, ມັນຕ້ອງຕາມເພີ່ມມັນເລື້ອຍ, ເພີ່ມມັນເລື້ອຍ, ເພີ່ມມັນເລື້ອຍ ກຳລັງ. ບໍ່ວ່າຈະເປັນກຳລັງຄືປັນຍາ ຄືເກີດຂຶ້ນຈາກການຟັງທຳ, ການພາວະນາ, ກຳລັງຄືຄວາມພຽນກໍຄືກັນ, ເຮັດດຸໆ, ກຳລັງຄືການງານບໍ່ມີໂທດ ກໍຄືສີນເປັນຕົ້ນນີ້ແຫຼະ, ຕ້ອງສະມາທານເລື້ອຍໆເນາະ. ແລະກະກຳລັງຄືການສົງເຄາະ ກໍຕ້ອງເຮັດປະຈຳ, ເລີ່ມຕົ້ນຈາກຄົນໃກ້ໂຕ, ຄົນໃນຄອບຄົວເປັນຕົ້ນຂອງພວກເຮົາ ແລະ ທຸກຄົນຄວນເຮັດນະ, ທຸກຄົນຄວນເຮັດ. ເອົາລະເນາະ, ມື້ນີ້ເນາະ ກະມາອະນຸໂມທະນາວັນຄ້າຍວັນເກີດຂອງແມ່ອອກໂນ ແລະກະວັນຄ້າຍມື້ເສຍຊີວິດຂອງໂຍມພໍ່ຂອງເພິ່ນ, ກະໄດ້ທັງສອງງານເນາະ, ເຮັດບຸນອຸທິດໃຫ້ກັບໂຍມພໍ່ເພິ່ນນຳ. ເຮົາໄດ້ບຸນແລ້ວໃນວັນເກີດນີ້ ແລະກະໄດ້ເຮັດບຸນອຸທິດໃຫ້ກັບພໍ່ນຳ. ກະຖືວ່າພວກເຮົາກຳລັງດຳເນີນໄປຕາມປະຕິປະທາຂອງນັກປາດບັນດິດທັງຫຼາຍ. ກະບຸກຄົນຜູ້ຈະເລີນກຸສົນຢູ່ແບບນີ້ ບໍ່ບັນລຸມັກຜົນນິບພານໃນອະນາຄົດບໍ່ມີດອກ, ຕ້ອງບັນລຸມັກຜົນນິບພານແນ່ນອນໃນອະນາຄົດເນາະ. ຄັນຊັ້ນກະຂໍຢຸດການກ່າວທຳມະລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຍາດຕິທຳສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຄັ້ງນີ້. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.